ກະເສດນາໂນສູດທີ 1 ຝາຂຽວ ອາຫານພືດສູດເຂັ້ມຂຸ້ນຊະນິດນ້ຳ ຊ່ວຍສົ່ງເສີມການເຕີບໂຕຂອງພືດໃນໄລຍະຕັ້ງແຕ່ເລີ່ມປູກ ເພື່ອສ້າງການຈະເລີນເຕີບໂຕຂອງລຳຕົ້ນ ແລະ ໃບ, ເພີ່ມຄວາມແຂງແຮງໃຫ້ຕົ້ນພືດ, ກະຕຸ້ນການແຕກຍອດ, ແຕກຮາກ, ຊ່ວຍເພີ່ມການຕິດດອກ ແລະ ຜົນ. ຜະລິດຕະພັນກ້າວກະເສດນາໂນສູດທີ 2 ຝາແດງ ອາຫານພືດສູດເຂັ້ມຂຸ້ນຊະນິດນ້ຳ ເພີ່ມຄວາມສົມບູນໃຫ້ດອກ ແລະ ຜົນໃນຊ່ວງກ່ອນການເກັບກ່ຽວ, ເພີ່ມການສະສົມອາຫານໃຫ້ກັບພືດ, ສ້າງແປ້ງ, ສະສົມນ້ຳຕານ, ເພີ່ມຂະໜາດ, ເພີ່ມລົດຊາດ, ສີສັນໃຫ້ກັບພືດ, ເພີ່ມຄຸນນະພາບ, ປະລິມານ ແລະ ຜົນຜະລິດ. ຜະລິດຕະພັນກ້າວກະເສດນາໂນສູດທີ 1 ຝາຂຽວ ແລະ ສູດທີ 2 ຝາແດງ ໃຊ້ສີດພົ່ນກັບພືດໄດ້ທຸກຊະນິດ. ກະເສດຕະກອນຍຸກໃໝ່ໝັ້ນໃຈ ໃຊ້ດີແລ້ວ ກ້າບອກຕໍ່ ລາຄາໄມ່ແພງ. ສົນໃຈຕິດຕໍ່ສັ່ງຊື້ ໂທມາເລີຍ 064 098 2164 ຢ້ຳ 064 098 2164. ສະບາຍດີເນາະ. ກ່ອນອື່ນ ສະບາຍດີແທ້ໆເນາະ ທີ່ບ້ານແກ້ງນ້ອຍເນາະ. ກ່ອນອື່ນຮຽນທ່ານນາຍບ້ານບ້ານແກ້ງນ້ອຍທີ່ເຄົາລົບນັບຖື, ຮຽນບັນດາທ່ານແຂກທີ່ມີກຽດທີ່ເຂົ້າຮ່ວມມື້ນີ້ເນາະ. ພວກເຮົາກໍຄືບໍລິສັດພາສໂກລາວ ເປັນທີມງານທີ່ລົງເພື່ອຊ່ວຍການກະເສດ ເລື່ອງການປູກເຂົ້າເນາະ ແລະກະປູກພືດຕ່າງໆ ແລະ ຂ້າພະເຈົ້າຂໍແນະນຳໂຕ, ຂ້າພະເຈົ້າຊື່ ຄຳໝອນ ແກ້ວພັນຈິດ ບ້ານທີ່ບ້ານວັດກາງເນາະ ເມືອງ ແລະ ແຂວງສາລະວັນ ແລະກະມີຮຽນທັງທ່ານ ທົງໄຊ ປີຊາເມືອງລາວ ປະທານບໍລິສັດພາສໂກລາວ ປຸຍເກົ້າກະເສດນາໂນ ທີ່ນັບຖື ແລະ ຮັກແພງທັງຫຼາຍ. ໃນໂອກາດທີມງານພາສໂກລາວ ທີ່ໄດ້ນັດໝາຍພໍ່ແມ່ປະຊາຊົນມື້ນີ້ ຖືວ່າພວກເຮົາກະມາໃຫ້ຄວາມສຳຄັນເລື່ອງປຸຍເນາະ, ການໃຊ້ປຸຍ ການນຳໃຊ້ປຸຍເກົ້າກະເສດນາໂນ ຫຼື ປຸຍຕ່າງໆ ທີ່ພໍ່ແມ່ປະຊາຊົນທີ່ນຳໃຊ້ໃນປັດຈຸບັນ ກໍຄືປຸຍເຄມີ ຫຼືວ່າປຸຍຕ່າງໆຫັ້ນເນາະ. ກໍຄືບໍລິສັດພາສໂກລາວ ຂາເຂົ້າຂາອອກ ຈຳກັດຜູ້ດຽວເນາະ, ສຳນັກງານຕັ້ງຢູ່ບ້ານແກ້ວສຳພັນ ນະຄອນຫຼວງປາກເຊ ນະຄອນຈຳປາສັກເນາະ ແຂວງຈຳປາສັກ. ຕິດຕໍ່ສອບຖາມໄດ້ເບີໂທ 020 582 60099 ອັນນັ້ນເປັນເບີໂທເນາະ. ໃນວາລະໂອກາດຕໍ່ໄປເນາະ ຂ້າພະເຈົ້າໃຫ້ກຽດຂໍເຊີນທາງນາຍບ້ານບ້ານແກ້ງນ້ອຍມາກ່າວເປີດ ແລະກະມີຄຳເຫັນຕໍ່ກອງປະຊຸມນີ້. ຂໍຮຽນເຊີນ ຂໍຕົບມືຊົມເຊີຍໃຫ້ເພິ່ນເນາະ. ເອີຍ ເວົ້າຈົນໄມອີກເດ້ນີ້. ເອົາ ຊັ້ນກະຂໍອະນຸຍາດເນາະ ທາງນາຍອຳນາດປົກຄອງບ້ານແກ້ງນ້ອຍເນາະ ເພາະວ່າກອງປະຊຸມເຮົາມື້ນີ້ກະເພື່ອຮັບຟັງກ່ຽວກັບໂຄງການເນາະ ເພື່ອຊິມາເຜີຍແຜ່ກ່ຽວກັບປຸຍ ຈັ່ງວ່າຮຽກຮ້ອງພໍ່ແມ່ປະຊາຊົນເຂົ້າມາມື້ນີ້ ກໍບໍ່ໄດ້ລົງລາຍຕາມຄວາມອັນເໝາະສົມຕົວເລກຂອງບ້ານເນາະ ແຕ່ວ່າມັນກໍມີການຂາດ ເພາະວ່າມັນກໍມີການລົງໄຮ່ລົງນາທົ່ວແລ້ວ ເຊົ້ານີ້ກໍຫຼາຍແລ້ວ ອອກນານີ້ມັນກໍແຈ້ງມາ ກໍໄດ້ມາແຈ້ງເຊົ້າ ກໍຜູ້ໄດ້ຍິນກໍໄດ້ຍິນເນາະ ຜູ້ບໍ່ໄດ້ຍິນກໍຄືວ່າບໍ່ໄດ້ຍິນນັ້ນແຫຼະ ກໍຊິບໍ່ໄດ້ມາເນາະ ແຕ່ວ່າມັນກໍໄດ້ກໍບໍ່ຫຼາຍ ປະມານຊົ່ວໂມງ 10 ນີ້ແຫຼະ ນັບລົງໄປລົງມາ 20 ຈັກເນາະ. ແຕ່ວ່າຫຍັງກໍຕາມເນາະ ເພາະວ່າເຮົາມາຊັ້ນນີ້ກໍຟັງຄຳແນະນຳຂອງເພິ່ນນັ້ນແຫຼະ ໂຄງການຂອງເພິ່ນຊິມາອະທິບາຍໃນການໃຊ້ປຸຍ ບໍ່ວ່າມີປຸຍມີຫຍັງຫັ້ນນະ ວິທີໃຊ້ທີ່ຫຍັງ ເຮົາກໍກຳເອົາຫັ້ນແຫຼະ ແນວໃນຈິດໃຈຂອງເພິ່ນ ທີ່ເພິ່ນແນະນຳໃຫ້ເຮົາ ກໍໄປໃສ່ໃນຄອບຄົວຂອງພວກເຮົາຫັ້ນແຫຼະເນາະ ໃຫ້ມັນເກີດອອກຜົນເນາະ. ຈັ່ງຊັ້ນແລ້ວກໍວາລະຕໍ່ໄປເນາະ ຂໍເຊີນທາງໂຄງການເພິ່ນເປີດພິທີກອງປະຊຸມເລີຍເນາະ ແຕ່ເວລານີ້ເປັນຕົ້ນໄປເນາະ. ຂໍຂອບໃຈ. ກໍຂໍຂອບໃຈນຳທາງນາຍບ້ານອີກເທື່ອໜຶ່ງເນາະ ທີ່ເພິ່ນໄດ້ກ່າວເປີດເປັນພິທີທາງການ ທີ່ທາງບ້ານເຮົາທີ່ເຂົ້າຮ່ວມປະຊຸມເພື່ອຮັບຟັງຂໍ້ມູນຕ່າງໆຂອງການນຳໃຊ້ປຸ໋ຍ ຄືວ່າເປັນຂໍ້ມູນທີ່ດີທີ່ສຸດເນາະ ແລະ ມີໂອກາດພໍ່ແມ່ປະຊາຊົນທີ່ໄດ້ເຂົ້າມາຮ່ວມ ເປັນໂອກາດດີທີ່ສຸດ ເພາະວ່າຂໍ້ມູນດັ່ງກ່າວນີ້ເປັນຂໍ້ມູນທີ່ສຳຄັນ ເພາະວ່າຖ້າຫາກໄດ້ຟັງເນາະ ກະການນຳໃຊ້ກະຈະຖືກຕ້ອງຕາມຫຼັກການ ແລະ ກະໄດ້ດີເນາະ. ເພາະວ່າໃນໂອກາດຕໍ່ໄປກະ ຂ້າພະເຈົ້າຂໍຮຽນເຊີນທັງທ່ານ ທົງໄຊ ປີຊາ ເມືອງລາວ ເພັດເມືອງລາວເນາະ ປະທານບໍລິສັດປຸ໋ຍເກົ້າກະເສດນາໂນ ຂໍຮຽນເຊີນເນາະ ຂໍຂອບໃຈ. ດຽວຖ້າກາເຟກ່ອນເດີຈັກໜ້ອຍ ຊວນເຂົ້າມາໄດ້ຊິມກາເຟກັນເນາະ. ເຮົາມາຄັ້ງນີ້ຄັ້ງທີສອງເດ້ ຜູ້ໃດມາຟັງລອບວັດບໍ່? ຈື່ກັນຢູ່ບໍ່? ຜູ້ໃດຟັງແດ່? ຈື່ບໍ່? ເຮົາພໍ້ກັນແລ້ວລອບໜຶ່ງ ລອບກ່ອນກໍໃຫ້ຖືວ່າໄດ້ແນວທາງ ແຕ່ວ່າລອບນີ້ມາທີ່ຈິງຫັ້ນ ວັດຖຸປະສົງມາລອບນີ້ຊິເອົາໂຄງການລົງມາບ້ານ ລັກສະນະວ່າ ລອບກ່ອນມາເຮົາຮູ້ຈັກກັນເດ້ວ່າເປັນແບບໃດ ປຸ໋ຍເປັນຈັ່ງ ສິນຄ້າຈັ່ງໃດແດ່ ເຮົາກໍພໍຮູ້ແລ້ວ. ລອບນີ້ເຮົາຊິເອົາໂຄງການລົງ ແຕ່ໂຄງການລົງນີ້ໝາຍຄວາມວ່າ ເຮົາຊິຫາ ເອີ້ນວ່າຫົວໜ້າໜ່ວຍງານປະຈຳບ້ານກ່ອນ ແລ້ວກໍຄືດຽວຖາມທາງຄະນະບ້ານເພິ່ນແຫຼະວ່າເພິ່ນຮັບບໍ່ຫັ້ນນະ. ຖ້າເພິ່ນຮັບ ໃຫ້ເພິ່ນເປັນໜ່ວຍງານ ແລ້ວກໍຕໍ່ໄປກໍຄືເຮົາກໍຊິຮັບສະມາຊິກໃນບ້ານ ກໍຄືຊື້ສິນຄ້າມາມ່າ ປາກະປ໋ອງ ເປັບຊີ ໂຄລານີ້ນະ. ເຮົາມີພວກນີ້ ຄືເອີ້ນວ່າເປັນຮ້ານມິນິມາດເຄື່ອນທີ່ ແຕ່ວ່າຊື້ໃນລາຄານີ້ແຫຼະ ລາຄາເຮົາຂາຍກັນນີ້ແຫຼະ ວ່າຊັ້ນຊະ ໃນບ້ານເມືອງເຮົາຂາຍ ແຕ່ວ່າຊື້ແລ້ວທຸກໆ 3 ເດືອນມັນຊິມີປັນຜົນກັບຄືນ ປັນຜົນກັບຄືນໃນຮູບແບບສະຫະກອນຂອງບໍລິສັດ ເຊິ່ງເຮົາມີສຳນັກງານໃຫຍ່ດູແລໃຫ້ເບິດປະມານນີ້ນະເນາະ. ໂທລະພາບຄັກແນ່ເດ້ ຫຍັບມາ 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 ຄັນຈື່ກັນມາຍິ້ມຫວານໆ ທາງໜ້າ ຍິ້ມຫວານໆ ທາງໜ້າຊີ້ເດີ. ບັດນີ້ຄືຢູ່ໃນໂຄງການນີ້ສາມາດເປັນສະມາຊິກໄດ້ທຸກຄົນ ຂໍແຕ່ຊື້ຂອງເປັນ ຂໍແຕ່ຊື້ປາກະປ໋ອງໄດ້ ກໍຖືວ່າເປັນສະມາຊິກໄດ້. ຂ້ອຍບໍ່ມີເງິນຫຼາຍ ເຈົ້າຊື້ເປັນ ເຈົ້າກໍເປັນໄດ້ ບໍ່ເປັນຫຍັງນະ. ເພາະມັນຊິມີຕົວຢ່າງ ຄືຖ້າບ້ານເນາະ ຖ້າພໍ່ບ້ານເພິ່ນວ່າ ໂອເຄ ບ້ານເຈັກນ້ອຍເຮົາເປັນເດີ ບັດນີ້ເຮົາກໍຊິມາຕ່າງຫາກອີກລອບໜຶ່ງ ເພື່ອມາລົມສ່ວນຕົວເນາະ ເພື່ອມາວາງນະໂຍບາຍແບບໃດ ມີໃບແຕ່ງຕັ້ງໃຫ້ ຂຶ້ນກອບທອງໃຫ້ຊີ້ນະ. ແລະ ຫຼັງຈາກແລ້ວ ເຮົາກໍຕ້ອງຄ່ອຍຮັບສະມາຊິກເຂົ້າມາ. ບັດນີ້ສະມາຊິກເຂົ້າມາ ເພາະວ່າເຮົາບໍ່ລວມຊິ ບັດນີ້ເຮົາມາລວມໃຫ້ພະຍາບານຫາໃຫ້ ໝ່ອງໃດເໝາະສົມ ເຮືອນເຮົາກໍໄດ້ ສີ່ຊາຫ້າຄົນ 10 ຄົນ ເລີ່ມເກັບໄປເລື້ອຍ. ແຕ່ລະເດືອນພະຍາບານວ່າ ຄືມື້ນີ້ວັນທີເທົ່າໃດ 29 ເນາະ ທຸກວັນທີ 29 ເຮົາພໍ້ກັນຈັ່ງຊີ້ນະ ນັ້ນສະແດງວ່າມື້ທີ 29 ຫັ້ນ ທາງພໍ່ບ້ານເພິ່ນແຈ້ງມາແລ້ວວ່າ ເຮົາອອກຕາລາງວ່າ 29 ເຮົາຕ້ອງມານີ້ ຈັກໂມງ ເຮົາກໍວ່າກັນຢູ່ໃສຊີ້ນະ. ເຄື່ອງຂອງພວກເຮົາກໍຊິເອົາມາເອງ ມາມ່າ ປາກະປ໋ອງ ເຮົາກໍຊື້ໃນລາຄາຕະຫຼາດນີ້ແຫຼະ ແຕ່ວ່າມັນຊິມີເງິນປັນຜົນກັບຄືນ ກັບຄືນ ກັບຄືນ. ດີບໍ່ແມ່ນບໍ່ນີ້? ເຮົາກໍໄດ້ຮັກກັນຍາວນານແລ້ວ ບັດນີ້ບໍ່ຮັກກັນຊົ່ວຄາວເດີ. ເຮົາຊິບໍ່ມາເທື່ອດຽວແລ້ວເລີຍເດີເນາະ ພໍໄດ້ຄິດຮອດຄິດເຖິງ. ໂອເຄ ປະມານນີ້ ໂອເຄເນາະ. ຂ້າພະເຈົ້າຍັງຊື່ເກົ່າຢູ່ເດ້ ມາລອບກ່ອນກໍຍັງຊື່ເກົ່າກັບຕອນນີ້ຢູ່ ຍັງຊື່ເກົ່າຢູ່. ປີນີ້ອາຍຸ 40 ປີຖ້ວນເນາະ ເລກສູນກຳລັງກົມກຳລັງງາມ. ເຮັດວຽກກ່ຽວກັບທຸລະກິດຫ້າງສິນຄ້າມາ 18 ປີ ເລີຍວ່າເອົາຄວາມຮູ້ດັ່ງກ່າວຈາກຕ່າງປະເທດໄດ້ມາໃຫ້ບ້ານເຮົາເນາະ ລາຍລະອຽດຕ່າງໆ. ເຊິ່ງສຳນັກງານເຮົາຢູ່ທີ່ນະຄອນປາກເຊເດີ ຢູ່ທີ່ Friendship Mall ຫຼັກ 2 ເນາະ ຕຶກສາມຊັ້ນ ສຳນັກງານເຮົາ. ແລ້ວກະນີ້ຄືທະບຽນບໍລິສັດເນາະ ແຕ່ວ່າເລື່ອງຕ່າງໆ ຖືວ່າສົມບູນແບບໃນເລື່ອງຂອງໂຕນີ້ແລ້ວນະ ພາສີຕ່າງໆ ເຮົາສົມບູນແບບ ລົງໂຄສະນາກໍຜ່ານໜ່ວຍງານກ່ຽວຂ້ອງ. ແຕ່ລອບໜ້າຄັນມີໜ່ວຍງານ ເຮົາກໍບໍ່ໄດ້ເອົາທາງເມືອງມາ ບັດນີ້ ເພາະວ່າເຮົາເຂົ້າໃຈກັນເດ້ ເຮົາກໍມາຜ່ານໜ່ວຍງານເລີຍຊີ້ນະ ມັນຊິງ່າຍ. ມາເບິ່ງໂຕນີ້ເດີ ເຮົາຊິມີສິນຄ້າຂອງເຮົານີ້ ທີ່ຈິງສິນຄ້າມີຢູ່ 1000 ກວ່າລາຍການ ຄັນມາເວົ້າບໍ່ເບິດ. ສະນັ້ນເຮົາຈຶ່ງວ່າເປັນຫຍັງເອົາກະສິກຳມາ ເພາະວ່າເຮົາເອົາປຸ໋ຍເປັນຕົວຕັ້ງກ່ອນ. ຫຼັງຈາກແລ້ວ ເຮົາເຂົ້າໃຈກັນແລ້ວ ເຮົາເອົາສິນຄ້າ ອື່ນໆທີ່ມັນມີຕາມມາເນາະ. ສະນັ້ນສິນຄ້າເຮົາຈະມີຫຼາຍ ຫຼາຍກຸ່ມຫຼາຍແບບເນາະ. ປັດຈຸບັນເຮົາມີຊັອບ ເຮົາມີຮ້ານຄ້າ. ນີ້ແຫຼະລະບົບທີ່ເຮົາຈະລົງບ້ານເຮົາເນາະ ມັນຈະມີ PG ລາວຄືຊື່ບໍລິສັດເນາະ ຊັອບກໍຄືຮ້ານຄ້າ. ເຮົາສາມາດຊື້ປົກກະຕິ ແຕ່ວ່າເຮົາໄດ້ມາບໍ່ປົກກະຕິຫັ້ນນະ ເອີ້ນຊື້ຂອງໄດ້ຂອງ ແຕ່ໄດ້ສະຫະກອນ ດີກວ່າເຮົາໄປຊື້ບ່ອນໃໝ່. ຊື້ບ່ອນໃໝ່ເຮົາກໍຊື້ຄືເກົ່າເນາະ ແມ່ນເນາະ ແມ່ນບໍ່? ຊື້ເອົາເງິນໃຫ້ເຂົາຄືເກົ່າເນາະ. ອັນນີ້ເຮົາກໍຊື້ເໝືອນເດີມຫັ້ນແຫຼະ ເຮົາກໍໄດ້ຂອງເໝືອນເດີມທີ່ເຮົາເຄີຍໄດ້ນີ້ນະ. ຕ່າງແຕ່ວ່າມັນຊິມີວ່າ ໂອເຄ ທຸກວັນທີ 29 ສົມມຸດວ່ານະ ມື້ນີ້ນະ ເຮົາພໍ້ກັນຊິມາພໍ້ກັນນີ້ ກໍແມ່ກໍຊິເອົາຫຍັງກໍແລ້ວແຕ່ໜຶ່ງນະ. ທຳອິດນີ້ແມ່ກໍຊິບໍ່ທັນລຶ້ງເນາະ ບັດແມ່ລຶ້ງນະ ມາເດືອນນີ້ກໍມາ ເດືອນໜ້າກໍແມ່ກໍລຶ້ງ ໂຕນີ້ແມ່ກໍເລີ່ມບອກຫົວໜ້າໜ່ວຍແລ້ວວ່າ ພໍ່ໃຫຍ່ບອກບໍລິສັດແດ່ເດີ ຂ້ອຍຊິເອົາປາກະປ໋ອງແພັກໜຶ່ງ. ນີ້ກໍບອກໄວ້ ບອກໄວ້ ທາງນີ້ກໍສົ່ງບອກ ສົມມຸດວ່າ 29 ແລ້ວເດ້ ເພິ່ນກໍສົ່ງໂທບອກບໍລິສັດ ບໍລິສັດກໍຕຽມມາສະເພາະຫັ້ນນະ ເພາະມັນຫຼາຍບ້ານເດ້. ເຂົາມານີ້ແມ່ນເດືອນໜຶ່ງເຂົາເດີນທາງຢູ່ 20 ວັນນະ ບໍ່ໄດ້ພັກ. ຄັນລູກເວົ້າໄປນີ້ຄໍໄອແຕກ ກໍຂໍອະໄພ ຍັງເໝືອນເກົ່າຢູ່ເດີ ລອບກ່ອນກໍໄອບໍ່ ໄອເລີຍ. ຄັນໄອເປັນພະຍາດຕາຍລະ ຄັນວ່າ ຄືຊິບໍ່ເຫຼືອແຫຼະ ເວົ້າຄູ່ມື້ ນີ້ຄໍອັກເສບເດ້ ຕ້ອງໄປພັກ ຄັນພັກກໍຈັ່ງໄດ້ນະ. ອັນນີ້ຄືສິນຄ້າເດີ ທີ່ມີຢູ່ຫຼາຍໆຢ່າງນີ້ ເຫັນບໍ່ ໃນໂຄງການເຮົາຊິເປັນແນວນີ້. ເຄີຍກິນຢູ່ບໍ່ນະ? ເຄີຍຢູ່ເນາະ ຄັນເຄີຍຢູ່ເປັນສະມາຊິກໄດ້ເດີ ງ່າຍໆ. ນີ້ ຢາສີຟັນມີໝົດທຸກແບບເນາະ ຜູ້ສາວເນາະ ແປງສີຟັນມີທຸກແບບ ເຂົາກໍມີໃຫ້ແບບນີ້. ແຕ່ເວລາເຂົາຖືມາ ເຂົາກໍບໍ່ເອົາເບິດຮ້ານມາດອກ ຄວາມໝາຍນະ ມັນກໍຊິບໍ່ໄຫວຕິ ເອົາລົດບັສ ລົດ 10 ລໍ້ກໍຊິບໍ່ພໍຕິ ໝາຍເຖິງວ່ານະ ຄືເຂົາຊິເອົາມາຕາມທຳອິດນີ້ ກໍຊິເອົາມາສ່ຳມັນເປັນໄປໄດ້. ຫຼັງຈາກນັ້ນແລ້ວ ເຮົາເຂົ້າໃຈກັນແລ້ວ ມັນກໍເລີ່ມສັ່ງແລ້ວເນາະ. ທຸກວັນທີ 29 ນີ້ ຂອງແມ່ເບິດແລ້ວເດີ ຢາສີຟັນແມ່ເບິດ ແມ່ເອົາໂຕນີ້ໂຕນີ້ ສັ່ງ ເຂົາຊິເອົາເປັນລັງເປັນລັງມານະ ມາຕ່າງໆນະ ປະມານນັ້ນເນາະ. ສະນັ້ນນີ້ຄື ຂ້າພະເຈົ້າຢູ່ກັບຈັ່ງຊີ້ມາດົນ ດົນແຮງ ມີລະບົບຮ້ານຄ້າແບບນີ້ເນາະ ນີ້ທຸກຢ່າງ. ສະນັ້ນທຸກການຊື້ ບໍ່ວ່າຈະຊື້ເບຍກໍໄດ້ ຫຍັງກໍໄດ້ ມີໝົດ ມີໝົດທຸກຢ່າງຈັ່ງຊີ້ນະ. ຈັດສົ່ງໃຫ້ ໂຄງການມັນເປັນຈັ່ງຊີ້ ກໍເລີຍວ່າມື້ນີ້ເຮົາຊິລົມເລື່ອງໂຄງການນີ້ກ່ອນເນາະ ເລື່ອງອື່ນຈະຄ່ອຍເວົ້າກັນອີກທີໜຶ່ງ. ເອົາມາເບິ່ງ ບັດສົມມຸດວ່າເຮົາເປັນສະມາຊິກໂຄງການ ເຮົາຊິໄດ້ອີ່ຫຍັງເດີ ນີ້ບ່າວຟັງກ່ອນ. ຕັ້ງໃຈ ສົມມຸດວ່າເຮົາເປັນເອງເນາະ ເປັນໄດ້ຫຍັງ? ຂໍ້ທີໜຶ່ງເລີຍ ໃນການເປັນສະມາຊິກນີ້ ບໍ່ໄດ້ຈ່າຍເງິນມາເປັນເດີ. ບາງຄົນວ່າ ຂ້ອຍເສຍເງິນເທົ່າໃດຈັ່ງໃຫ້ເຂົ້າ ບໍ່ໄດ້ເສຍ. ມີແຕ່ວ່າເຮົານີ້ຊື້ສິນຄ້າເປັນສະມາຊິກ ແຕ່ຢ່າງເຮົາຊື້ໃຊ້ຢູ່ແລ້ວນະ ເຮົາຊື້ນີ້ໄປໃຊ້ ໄປໃຊ້ຢູ່ແລ້ວເນາະ ເຮົາຊື້ປຶບ ມັນກໍເປັນສະມາຊິກໂລດຈັ່ງຊີ້. ແຕ່ວ່າຕ້ອງບອກຊື່ນາມສະກຸນໄດ໋ ບາງຄົນຊື້ໄປແລ້ວບໍ່ບອກ ກໍຈະເປັນລູກຄ້າຊື່ໆ ບໍ່ໄດ້ເປັນສະມາຊິກ. ຄັນສະມາຊິກເຮົາຊື້ອັນໜຶ່ງ ເຮົາກໍເປັນສະມາຊິກຈັ່ງຊີ້ນະ ງ່າຍໆ. ບັດຫຼັງຈາກເຮົາເປັນສະມາຊິກແລ້ວ ບາດນີ້ ໜຶ່ງ ເຮົາຊິໄດ້ຫຍັງ? ເຮົາຊິໄດ້ລາຄາພິເສດແບບນີ້ໃຫ້ຕະຫຼອດຊີວິດເລີຍ. ເປັນລາຄາພິເສດໃຫ້ເຮົາໄດ້ໃຊ້. ເຮົາຈະໄດ້ປຸ໋ຍຕໍ່ໄປຕໍ່ຫຍັງ ຢາກໄດ້ປຸ໋ຍນ້ຳ ປຸ໋ຍຫຍັງ ແລ້ວແຕ່ ມັນຈະເປັນລາຄາພິເສດໃຫ້ເຮົາໂລດຕະຫຼອດຊີວິດ ຄັນໄດ້ເປັນສະມາຊິກແລ້ວ. ສອງ ເວລາເຮົາຂະຫຍາຍສະມາຊິກ ເຮົາແນະນຳໝູ່ນຳຄູ່ບ້ານອື່ນກໍໄດ້ ບ້ານຕໍ່ໄປກໍໄດ້ ເຂົາມາເປັນສະມາຊິກບໍລິສັດລວມໂຄງການ ເຮົາກໍໄດ້ຄ່າລິຂະສິດນຳເຂົາຕະຫຼອດຊີວິດ. ແມ່ນວ່າເຂົາຊື້ ເຮົາມີໄດ້ນຳຢູ່ບ້ານນີ້ ດີວ່າແນວນີ້ ເຂົາຊື້ຢູ່ແລ້ວຕິ ປາກະປ໋ອງເນາະ ສົມມຸດວ່າເຂົາຊື້ຢູ່ແລ້ວນະ. ແລະຂໍ້ທີສາມ ບາດນີ້ ມັນມີແຕ້ມສະສົມ ມັນຊິມີສະແຕັມໃຫ້ ເຂົ້າໃຈຄຳວ່າສະແຕັມເນາະ ເປັນເຈ້ຍ ເປັນແບບບັດນະ ເຮົາຊື້ທະນາຄານ ຜູ້ໃດໄດ້ສະແຕັມສະສົມ ສະສົມ ໂຕນີ້ແມ່ນ ມັນຊິມີສະຫະກອນ ທຸກ 3 ເດືອນປັນຜົນລວມ ທຸກ 6 ເດືອນປັນຜົນລວມ ທຸກ 1 ປີປັນຜົນລວມ ຄືເຮົາຊື້ໃນສະຫະກອນຕາມກຳນົດປົກກະຕິ ແຕ່ບາດນີ້ ເບິດບໍລິສັດນີ້ເຂົາຂະຫຍາຍໄປທາງໃດ ເຂົາເອົາແຕ້ມຄະແນນນະມາຄູນ ມາຫານໃຫ້ເຮົາພ້ອມ ໂດຍທີ່ເຮົາບໍ່ກ່ຽວກັບເຮົານະ ບໍ່ແມ່ນເອົາຍອດເຮົາເອງຄູນໃດ ເອົາເບິດບໍລິສັດນະມາປັນຄົນເຮັດເບິດ ສະຫະກອນຫັ້ນເນາະ. ອັນນີ້ຄືຕົວຢ່າງເດີ ດຽວຊິບອກລະອຽດຕື່ມ ຕື່ມ. ສີ່ ບາດນີ້ ຄົນທີ່ເປັນຢູ່ໃນສະຫະກອນນີ້ນະ ຜູ້ໃດໄດ້ຜ່ານເງື່ອນໄຂສະຫະກອນ ບໍລິສັດທີ່ມີສະມາຄົມຊ່ວຍເຫຼືອພິເສດ ກໍລະນີວ່າຢູ່ໃນປຶ້ມສຳມະໂນຄົວເຮົານະ ເກີດເສຍຊີວິດໃຜກໍຕາມ ແຕ່ໃຫ້ຢູ່ໃນສຳມະໂນຄົວດຽວ ບໍລິສັດຈະມີເງິນຊ່ວຍເຫຼືອໃຫ້ 1 ລ້ານເຖິງ 5 ລ້ານກີບ ຈັ່ງຊີ້ນະ. ບາດນີ້ ແລ້ວກໍຂໍ້ທີຫ້າກໍຄື ໄດ້ເກັບຄະແນນແລກທ່ອງທ່ຽວຟຣີຕະຫຼອດຊີວິດ ບໍ່ມີກຳນົດ. ໂຕນີ້ນະ ເຂົາຈະມີທ່ຽວ ຄືຮອບເສົາອາທິດກ່ອນນີ້ ພາທີມງານໄປທ່ຽວ 135 ຄົນ ເຂົາເຈົ້າຈ່າຍເງິນຄ່າທົວຢ່າງດຽວ ສ່ຳຊື້ລົດກະບະຄັນໜຶ່ງນະ ມື້ອາທິດກ່ອນນີ້ນະ ທີມງານໄປ 135 ຄົນ ກຳລັງມາອັນນີ້ແຫຼະ. ອັນນີ້ຄືໂດຍລວມເນາະ. ມາເບິ່ງລາຍລະອຽດວ່າເປີເຊັນເຂົາຈ່າຍຈັ່ງໃດກ່ອນເດີ. ຕົວຢ່າງຄືແມ່ເນາະ ເປັນສະມາຊິກປຶບ ຫຼັງຈາກເປັນສະມາຊິກແລ້ວ ເຮົາຊື້ເອງບາດນີ້ ມັນຊິມີແຕ້ມ ຊື່ຄະແນນມັນວ່າ BV ນະ ຄະແນນມັນຊິມີຢູ່ໃນລາຍການດອກ. ຈັກແຕ້ມກໍຕາມເຮົາຊື້ນະ ຊື້ແຕ່ລະມື້ ຊື້ໃນເດືອນນີ້ກໍແລ້ວແຕ່ 3 ເດືອນເຂົາລວມກັນຈ່າຍເທື່ອໜຶ່ງ ຊື້ປຶບມັນຊິຄືນໃຫ້ເຮົາ 200% ຈັ່ງຊີ້ນະ. ຕົວຢ່າງຄືເຮົາຊື້ 100 ແຕ້ມໃນ 3 ເດືອນນີ້ ສ່ວນນະ ເຂົາມັນຄູນ 200% ເຮົາໄດ້ເງິນກັບຄືນ 200% ຄື 200 ບາດຈັ່ງຊີ້ນະ ເຂົາຈະຄິດເປັນເງິນບາດໃຫ້ເຮົາຄືນ. ແຕ່ເຮົາຊື້ປົກກະຕິນະ ແຕ່ມັນຄືນເງິນໃຫ້ເຮົາອະ ຄືນເງິນ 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 ລາຄາກໍລາຄາຕະຫຼາດນີ້ ລາຄາບ້ານເຮົາຊື້ອັນນີ້ນະ ຄື M150 ຢູ່ບ້ານເຮົາຂວດໜຶ່ງເທົ່າໃດ? ເທົ່າໃດ? 10,000 ສົມມຸດນະ 10,000 ມັນກໍ 10,000 ຄືກັນ ຈັ່ງຊີ້ນະ 10,000 ນີ້ແຫຼະ ແຕ່ມັນມີແຕ້ມຄະແນນເກັບໄວ້ ພຽງໜຶ່ງແຕ້ມ ສອງແຕ້ມກໍແລ້ວແຕ່ ແຕ່ເວລາເຮົາຊື້ຄົບ 3 ເດືອນ ມັນຈະມາຄູນເຮົາຄືນ 200% ໂລດ. ດີບໍ່ແນວນີ້? ເວລາມາເບີກເງິນກັບຫົວໜ້າໜ່ວຍພຸ້ນເດ້ ຕົວຢ່າງຄື ທາງພະຍາບານເປັນຫົວໜ້າໜ່ວຍ ວັນທີ 29 ເຮົາມາ ສະແດງວ່າ 29 ເດືອນນີ້ເລີ່ມເຂົ້າມາ 29 ເດືອນ 2 3 ເດືອນໂຄງການ ຮອດເດືອນ 3 ປຶບແມ່ນບໍລິສັດເຂົາຊິມີຊອງເງິນມາໃຫ້ເຮົາແລ້ວ ແລ້ວສະແດງວ່າມາຫາໜ່ວຍງານປຶບນັດກັນ ກໍສະແດງວ່າຜູ້ໃດຊິມີການຊື້ 2-3 ເດືອນຜ່ານມາກໍມາເບີກເງິນ ເບີກເງິນ ເບີກເງິນຊີ້ນະ. ຖ້າຢາກສັ່ງຊື້ເພີ່ມອີກກໍຖ້າເບີກລອບໄປ ລອບໄປ. ອັນນີ້ຄືຂໍ້ໜຶ່ງເດ້ນີ້ ຂໍ້ໜຶ່ງ ຂໍ້ໜຶ່ງໄດ້ນະ ໄດ້ 200% ກໍຄືຂອງແຕ້ມມັນ. ຂໍ້ສອງ ບັດນີ້ມັນມີ 10 ຂໍ້ທີ່ເຮົາຈະໄດ້ຜົນປະໂຫຍດຄື ຂໍ້ທີສອງ ຄືເວລາເຮົາຂະຫຍາຍສະມາຊິກ ແມ່ໃຫຍ່ລາວ ຂ້ອຍລອງເບິ່ງ 3 ເດືອນ ຂ້ອຍໄດ້ເງິນດ້ວຍບໍ່ຫຼາຍ 40-50 ພັນ ຢ່າຂ້ອຍນະ. ເຮົາກໍໄປບອກແມ່ໃຫຍ່ກໍອີກ ແມ່ໃຫຍ່ຈະໄປນຳຂ້ອຍໄປເບິ່ງຕິວ່າ ຂ້ອຍຕ້ອງໄປເບີກເງິນເດ້ ນີ້ສິນຄ້າເຂົາເຈົ້າກໍເຫັນນີ້ ດີກວ່າໄປຊື້ຢ່າງຕົວ ໄປຊື້ອີນຳມັນດ່າກູວ່າຫັ້ນ ໃສ່ຢູ່ບໍ່ມັນດອກ ໄປຊື້ນຳບໍລິສັດກູເອງ ໄປເປັນເຊົາໄດ້ບັດນີ້. ຊວນເຂົາມາເນາະ ບັດນີ້ເຂົາກໍເປັນສະມາຊິກຂອງເຂົາຫັ້ນນະ ເຂົາກໍຊື້ຂອງ ຄັນສະມາຊິກກໍຊື້ຂອງ ກໍນີ້ໄປເປັນສະມາຊິກແລ້ວ ເຂົາຊື້ຂອງເຂົາເທົ່າໃດກໍຢ່າ ເຂົາຊື້ຕັ້ງແຕ່ ເຮົາໄດ້ນຳອີກ 100% ດີວ່າແນວນີ້ ບ້ານເຮົາມີຈັກຄົນແລ້ວແຕ່ ເຮົາກໍໄປບ້ານອື່ນດິ ມີໝູ່ບ້ານອື່ນໄປ ກໍມັນກໍໄດ້ຄືເກົ່າ ເຂົ້າໃຈບໍ່? ງ່າຍໆນີ້ ເຮົາບໍ່ຕ້ອງລົງທຶນຄ້າຂາຍເອງ ບໍລິສັດຊິພາຄ້າຂາຍ ເຂົ້າໃຈບໍ່? ປາກເນາະ ເປັນວ່ານີ້ ອັນນີ້ຄືຂໍ້ສອງເດີ. ຂໍ້ສາມ ບາດນີ້ ໂຄງການສະຫະກອນ ສະຫະກອນຕົວນີ້ເຂົາຊິມີຈຳນວນໃຫ້ຊື້ ຕົວຢ່າງຄື ຕົວຢ່າງວ່າ ເດືອນໜຶ່ງໃຫ້ຊື້ອັນ 200,000 ເດີ ຈັ່ງຊີ້ນະ ເດືອນນີ້ກໍ 200,000 ເດືອນກໍ 200,000 ສົມມຸດວ່ານະ ຕົວນີ້ໝາຍຄວາມວ່າມັນຊິມີກຳນົດໃຫ້ຊື້ ຕົວນີ້ຖ້າເຮົາຊື້ເດືອນໜຶ່ງ ເດືອນສອງ ເດືອນສາມ ຮອດ 3 ເດືອນປຶບ ເຂົາຊິມີ 30% ຂອງຍອດລວມຂອງໂຄງການເບິດ. ຕົວຢ່າງຄືເບິດໂຄງການນີ້ເຂົາມີຍອດຢູ່ 100,000 ຄະແນນແຕ້ມນະ ເຂົາມາຄູນ 30% ມາເປັນ 30,000 ເນາະ 30,000 ເຂົາກໍມາຫານໃຫ້ຄົນໃນໂຄງການນຳກັນ 30,000 ເປັນ 30,000 ບາດເດ້ ມາຫານວ່າໄອ້ຢູ່ໃນເດືອນຕົວນັ້ນ ມັນມີຄົນຫຼຸດໂຄງການຫຼືບໍ່ຫຼຸດ ຄັນໃຜຫຼຸດກໍອອກໄປບໍ່ໄດ້ ຄັນໃຜຄົນເຫຼືອໜ້ອຍ ມັນກໍເອົາເງິນ 30,000 ມາຫານ ໄດ້ເທົ່າໃດກໍຢ່າ ຈັ່ງຊັ້ນນະ. ອັນນີ້ຄືແມ່ນ ອັນນີ້ຄືຂໍ້ທີສາມ ເປັນສະຫະກອນ. ແລ້ວຂໍ້ທີສີ່ ບາດນີ້ ຄົບ 6 ເດືອນ ຖ້າເຮົາເຮັດໂຄງການນີ້ຄົບ 6 ເດືອນ ໄດ້ຟຣີອີກ 35% ຂອງ 6 ເດືອນເດ້ ຮອດປີໜຶ່ງໄດ້ຟຣີອີກ 35% ມັນເປັນຊັ້ນ. ອັນນີ້ຄືເປີດໃຫ້ຟັງກ່ອນເດີ ໃນລາຍລະອຽດເຮົາມາລົມກັນ ແລ້ວຈັ່ງຄ່ອຍເອົາສະມາຊິກເຂົ້າມາ ຈັ່ງຊິເວົ້າລະອຽດເພີ່ມເຕີມ. ອັນນີ້ວ່າພາດຫົວເລື່ອງໃຫ້ຟັງກ່ອນ ວ່າມັນເປັນແນວນີ້. ແລະຂໍ້ທີຫົກ ບາດນີ້ ໂຕນີ້ມັນຊິມີແຕ້ມຄະແນນສະສົມເນາະ ຄັນເຮົາສະສົມຄົບ 5,000 ແຕ້ມ ຈັກເດືອນຈັກວັນກໍແລ້ວແຕ່ 5,000 ແຕ້ມປຶບ ບໍລິສັດຈະໃຫ້ເຮົານີ້ໄປຮ່ວມງານກັບບໍລິຫານ ເອີ້ນວ່າຮ່ວມພາເຂົ້າກັບບໍລິຫານຢູ່ປາກເຊຫັ້ນ ຟຣີໜຶ່ງທີ່ນັ່ງ ກັບມາໃຫ້ເງິນອີກ 100,000 ຄ່າລົດ ຄ່ານ້ຳມັນລົດ ຈັ່ງຊີ້ນະ. ຕົວນີ້ເນາະ ບາດນີ້ຂໍ້ນີ້ຂໍ້ຫົກ ແລ້ວຂໍ້ທີເຈັດ ບາດນີ້ ຖ້າເຮົາເຮັດຂໍ້ນີ້ໄດ້ສາມເທື່ອ ເຮົາໄປຮ່ວມງານກັບບໍລິສັດຟຣີໄດ້ສາມເທື່ອປຶບ ເຂົາໃຫ້ເຮົາງົບເຮົາໄປທ່ຽວຕ່າງປະເທດຟຣີອີກໜຶ່ງທີ່ນັ່ງ ບໍ່ໄດ້ຊື້ໃດ ເຂົາມີໃຫ້ແບບນີ້ແຫຼະ ເອີ້ນຕາມໂຄງການເດີ ວ່າຊັ້ນກ່ອນ. ແລ້ວຂໍ້ທີແປດ ບາດນີ້ ກໍລະນີວ່າຖ້າເຮົາໄດ້ໄປທ່ຽວຕ່າງປະເທດຟຣີໜຶ່ງທີ່ນັ່ງປັບ ຈົບແລ້ວປຶບ ສະແດງວ່າເຮົາຫັ້ນເປັນສະມາຊິກໂຄງການແລ້ວ ໄດ້ຮ່ວມຕ່າງປະເທດນຳແລ້ວ ເຂົານັບໂລດວ່າ ຄັນເຮົາໄດ້ໄປຮ່ວມຕ່າງປະເທດຟຣີໜຶ່ງທີ່ນັ່ງປຶບ ເກີດການເສຍຊີວິດໃນຄອບຄົວເຮົາ ເຂົາໃຫ້ 1 ລ້ານ ຖ້າໄປສອງເທື່ອໄດ້ 2 ລ້ານ ໄປສາມເທື່ອໄດ້ 3 ລ້ານ ໄປສີ່ເທື່ອໄດ້ 4 ລ້ານ ໄປຫ້າເທື່ອໄດ້ 5 ລ້ານ ໄປກໍໄປຟຣີ ແຕ່ວ່າເກີດການສູນເສຍໃຫ້ອີກ ເຂົານັບເອົາຄັ້ງລະ 1 ລ້ານ ຈັ່ງຊັ້ນນະ ມັນມີບໍລິໃຫ້ເດີ. ອັນນີ້ເອີ້ນວ່າສະຫະກອນ ເຮົາກໍບໍ່ໄດ້ເສຍເງິນເດ້ ເຮົາກໍເຮັດຂອງເຮົາໄປ ຄ້າຂາຍໄປປົກກະຕິ ຈັ່ງຊີ້ ບໍ່ແມ່ນຊິເອົາເງິນໄປຊື້ ຊື້ບໍ່ໄດ້ຕົວນີ້ເດີ. ສະນັ້ນຕົວນີ້ ແລະຂໍ້ທີເກົ້າ ຫົວໜ້າໜ່ວຍບໍລິການ ດຽວຄືຜູ້ພະຍາບານເປັນເນາະ ຫົວໜ້າໜ່ວຍບໍລິການນີ້ ເຂົາໃຫ້ຄ່າຊ່ອຍບໍລິສັດຢູ່ 30% ເຖິງ 100% ແຕ່ວ່າເຮົາເລີ່ມໃໝ່ໆປຶບນີ້ ແມ່ນເຂົາຊິຢູ່ຕົງນີ້ເລີຍ ຫົວໜ້າໜ່ວຍເດີ ຫົວໜ້າໜ່ວຍບໍລິການປຶບ ຄັນພໍ່ບ້ານວ່າຕົກລົງເອົາ ບໍລິສັດຊິມາຫາລອບໜ້າ ໝາຍຄວາມວ່າເຂົາກໍມາ ເຂົາ ຂົາກໍມາມອບໃບແຕ່ງຕັ້ງບາດນີ້ ມອບໃບແຕ່ງຕັ້ງ ຄືເຂົາຊິມີເສື້ອໃຫ້ຈັ່ງຊີ້ ເພາະວ່າໜຶ່ງໂຕຂອງບໍລິສັດໃຫ້ ເປັນຫົວໜ້າໜ່ວຍ ມີເອກະສານ ມີບິນ ມີຫຍັງມາພ້ອມໝົດເລີຍຫັ້ນນະ. ບາດນີ້ຫຼັງຈາກແຕ່ງຕັ້ງໄປແລ້ວ ເລີ່ມລວມ ເລີ່ມຮັບສະມາຊິກ ເກີດແຕ້ມຂຶ້ນມາເທົ່າໃດກໍຕາມ ໃນ 3 ເດືອນ ເຂົາຊິໃຫ້ຜູ້ຫົວໜ້າໜ່ວຍ 50% ໂດຍທີ່ບໍ່ໄດ້ຊ່ອຍບໍລິສັດຊື່ໆ. ໂຕເຮົາຊິຊື້ຂາຍໂຕ 10 ຂອດຕ່າງຫາກເດ້ ຕ່າງຫາກ ໂຕນີ້ຕ່າງຫາກ ໂຕນີ້ແມ່ນຄ່າເປັນຫົວໜ້າໜ່ວຍ. ບັດໂຕ 10 ຂອດເມື່ອກີ້ຫັ້ນ ເຮົາເຮັດຂອງເຮົາຊື້ເອງ ແມ່ນ ຊື້ເອງໃນນັ້ນກໍໄດ້ປົກກະຕິ. ຖາມຜູ້ໃຫຍ່ບ້ານກ່ອນ ເອົາບໍ່? ເອົາ. ໂອເຄ ເອົາຕົບມືໃຫ້ຜູ້ໃຫຍ່ບ້ານນີ້ ບໍ່ຍາກ. ຄັນຜູ້ໃຫຍ່ບ້ານເອົາ ສະແດງວ່າເຮົາກໍຊິໄດ້ເປັນນຳເພິ່ນ ຄວາມໝາຍຫັ້ນນະ. ຄວາມໝາຍ ຄັນເພິ່ນບໍ່ເອົາປຶບ ກໍຊິບໍ່ໄດ້ເປັນຫັ້ນແຫຼະ ເຂົາຜູ້ໃຫຍ່ບ້ານບໍ່ໃຫ້ມາ ມັນຊິເປັນຈັ່ງຊັ້ນເນາະ. ນີ້ຄືເລື່ອງລາວເປັນຈັ່ງຊັ້ນນະ. ສະນັ້ນ ບາດນີ້ມາເບິ່ງວ່າຮູບແບບຂອງບໍລິສັດເຮົານີ້ ຮ້ານຄ້າ ເຂົາຊິມາທຳອິດແມ່ນເຂົາຊິມາໃນຮູບແບບນີ້ກ່ອນ ຮູບແບບອັນນັ້ນ ໂມບາຍຊັອບ ແປວ່າມັນຊິມີລົດຂົນເຄື່ອງໃຫ້. ຕົວຢ່າງຄືຖ້າມັນຫຼາຍຂຶ້ນ ເຮົາຈະມີລົດອີກແບບໜຶ່ງເດ້ ຂົນເຄື່ອງມາ. ມັນຊິມີສາມແບບ ມັນມີແບບນີ້ ບໍ່ຊ່າງມີແບບນີ້ແລ້ວນະ. ຖ້າຄັນປະທານເອງກໍລົດຕູ້ຊີ້ນະ ມາຂາຍຂອງຈັ່ງຊີ້ນະ. ຄັນວ່າເຮົາມີໜ່ວຍງານລົງ ມີແບບນີ້ ມັນຊິມີແບບນີ້ມາ ສະແດງວ່າເຂົາຊິມາ ເຂົາບໍ່ໄດ້ມາຕັ້ງແຕ່ບ້ານເຮົາເດ້. ຕົວຢ່າງຄືວັນທີ 1 ກັບວັນທີ 30 ບ້ານເຮົາຖືກ 29 ແມ່ນບໍ່? ເຂົາວັນທີ 1 ນີ້ເຂົາມີສອງບ້ານ ວັນທີ 1 ນີ້ຢູ່ໃສ? ສະພາບໍ່ ບວກກັບບ້ານຍັງບໍ່ຊີ້ນະ. ວັນທີ 2 ອັນນີ້ຢູ່ຊີ້ນະ ບວກກັນ ບວກກັນ ມັນໄປເລື້ອຍໆ ຈົນຮອດຄິວເຮົາຊີ້ນະ. ວ່າລົດຂອງເຂົາກໍຕ້ອງເຕັມແບບນີ້ແຫຼະ ເຂົາເອົາມານະ ຈັ່ງຊີ້ນະ. ເຂົາກໍມາປ່ອຍ ປ່ອຍ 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 ແລ້ວກໍຈົດ ຈົນມັນມີບິນນຳພໍ່ບ້ານດອກ ຈົດນຳຫົວໜ້າໜ່ວຍ ມັນມີເບິດ. ແລ້ວເຂົາກໍເອົາບິນກັອບປີ້ໄປລົງໃນລະບົບ ເວລາເບີກເງິນກໍມາແລກໃສ່ກັນ. ບິນນຳມືເຮົາອີກ ໂຕເຮົາຊື້ ມັນມີໃຫ້ເບິດ. ເຮົາເອົາມາແລກໃສ່ກັນກັບເຂົາຖືໄປຫັ້ນນະ ເຂົາກໍຄຳນວນ ຄຳນວນ ຄຳນວນມາໃຫ້ເຮົາ ແບບວ່າມັນກໍງ່າຍຊີ້ນະ. ນີ້ແຫຼະເນາະ ຄືຂ້າພະເຈົ້າໄປຮຽນຢູ່ໄທນີ້ເປັນນີ້ເດ້ ຢູ່ຕ່າງປະເທດ. ນີ້ ບັດຫຼັງຈາກທີ່ວ່າແບບນີ້ສົມບູນແລ້ວເນາະ ບ້ານເຮົາເລີ່ມດີແລ້ວ ບັດນີ້ເຮົາເລີ່ມເຂົ້າໃຈແລ້ວ. ເຮົາກໍເຖິງວ່າ ພໍ່ບ້ານມີຮ້ານຄ້າບໍ່ຊີ້ນະ ມີບໍ່ຮ້ານຄ້າຢູ່ເຮືອນ? ເຂົາມີຮ້ານຄ້າຢູ່ເຮືອນ ເອົາຮ້ານຄ້າຂອງພໍ່ບ້ານມາເປັນບໍລິສັດເລີຍ. ຈັ່ງຊັ້ນຄືເອີ້ນວ່າເປັນຂໍ້ສອງ ຄືວ່າມັນຊິເປັນຊັອບບາດນີ້. ຊັອບບາດນີ້ຄືປ່ຽນຮ້ານຄ້າຂອງພໍ່ບ້ານມາເປັນງານຂອງບໍລິສັດໄປເລີຍ ມັນກໍງ່າຍບາດນີ້. ບໍລິສັດກໍມີແຕ່ເອົາຂອງມາຜ່ານຕົວນີ້ ຂອງມາຜ່ານຕົວນີ້ ເຮົາກໍກະຈາຍ. ດີບໍ່ດຽວນີ້? ນີ້ຄືເຮົາເຊັນຈັ່ງຊີ້ເດີ. ນີ້ ເອົາເຮືອນເຮົາໄດ້ເຮັດນີ້ນະ ຈັ່ງຊີ້ແຫຼະ ໄດ້ໝົດເລີຍ. ຄືເອີ້ນວ່າອັນນັ້ນເປັນຊັອບນີ້ນະ ນີ້ເປັນຮ້ານເຮືອນເຮົາ. ແບບທີສາມບາດນີ້ ອັນນີ້ລະດັບເມືອງ ມັນຊິເປັນມິນິມາດ. ມິນິມາດມັນກໍໝາຍຄວາມວ່າມັນກໍມີການຕົກແຕ່ງແບບນີ້ແລ້ວບາດນີ້. ອັນນີ້ຄືແບບທີສາມ ມັນຊິມີສີ່ແບບເດ້. ນີ້ ອັນນີ້ຄືເອີ້ນວ່າແບບທີສາມ. ແບບທີສີ່ມັນກໍໃຫຍ່ຂຶ້ນໄປ. ອັນນີ້ແບບທີສາມນີ້ ຕົວນີ້ຢູ່ເມືອງໂພນໂຮງ ບໍ່ໄດ້ ບໍ່ແມ່ນນ້ອຍເດ້ ເມືອງໂພນໂຮງນີ້ລະ. ອັນນີ້ຢູ່ນະຄອນຫຼວງຕົວນີ້ ແມ່ນບໍ່? ຄັນແບບທີຫ້າ ທີສີ່ມັນກໍໃຫຍ່ບາດນີ້ ມັນກໍເປັນຫ້າຈັ່ງຊີ້ນະ. ເຫັນລະ ຄືຂະບວນການມັນກຳລັງຫຍັບຂຶ້ນ ຫຍັບຂຶ້ນ ຫຍັບຂຶ້ນ. ຕອນນີ້ເຮົາເອົາລະດັບບ້ານຫຍັບຂຶ້ນໄປ. ຖາມແມ່ໆກ່ອນ ເປັນຈັ່ງໃດ? ຢາກໄດ້ຢູ່ບໍ່ດຽວນີ້? ເອົາບໍ່? ງ່າຍຢູ່ເນາະ. ຢາກໄດ້ຢາສີຟັນຫຍັງກໍບອກມາ ວ່າຊັ້ນ. ປະມານນັ້ນ ເພາະວ່າບໍລິສັດເຮົານັ້ນ ເຮົາເອົາສິນຄ້າຈາກບໍລິສັດນຳເຂົ້າເດ້. ບໍລິສັດນຳເຂົ້າ ບໍລິສັດນຳເຂົ້າ ບໍລິສັດນຳເຂົ້າແຕ່ລະບ່ອນ ມີແຕ່ຢູ່ນີ້ນັດກັນວັນທີເທົ່າໃດຈັ່ງຊີ້ນະ ເຂົາກໍເອົາມາຈັ່ງຊີ້ນະ. ມາແຕ່ກໍມາຫາຫົວໜ້າໜ່ວຍ. ແມ່ນ ໄປຕະຫຼາດນັດທຸກມື້ນີ້ ເຮົາເສຍເງິນຊື້ມັນໄປ ເຮົາໄປ ເຂົາບອກ ເຂົາໂຄງການມາ ແຕ່ວ່າເຮົາພັດໄດ້ເງິນກັບຄືນເດ້ ມັນມີກັບຄືນເດ້. ບັດໂຕນັ້ນນີ້ມັນຈະບໍ່ໄດ້ກັບຄືນເດ້ເນາະ. ຈັ່ງຊັ້ນນະ ໂອເຄ. ກໍແມ່ນເຮົານັ້ນແຫຼະ ວ່າຖືກບໍ່? ກໍແລ້ວແຕ່ເຮົາ ຄວາມໝາຍນະ ແລ້ວແຕ່ເຮົາ. ໂຕນີ້ເນາະ ໂຕນີ້ໝາຍວ່າມັນຊິມີສິນຄ້າຢູ່ກຸ່ມຫຼັກໂຕນີ້ ຄືກຸ່ມນີ້ ກຸ່ມທີ່ເປັນບໍລິສັດນີ້ແມ່ນກຸ່ມເປີດສະມາຊິກ. ຕົວຢ່າງຄືຄົນທີ່ເປັນສະມາຊິກນີ້ ເຮົາສາມາດຊື້ໄດ້ວ່າຊິຊື້ແບບໃດ ຊື້ກາເຟບໍ່ ຫຼືຊື້ປຸ໋ຍ ຫຼືຊິຊື້ອີ່ຫຍັງກໍໄດ້ໝົດນີ້ ຄືວ່າເປັນສະມາຊິກໄດ້ນະ. ໂຕນີ້ເອີ້ນວ່າກຸ່ມເປີດບິນສະມາຊິກນະ ປະມານນີ້ ໂຕນີ້. ບັດສ່ວນສິນຄ້າພວກນີ້ແມ່ນກຸ່ມໃຫ້ບໍລິການເນາະ ໃຫ້ບໍລິການ. ຄືຕົວຢ່າງວ່າເຮົາຢູ່ເຮືອນນະ ທຸກວັນທີໃດທີ່ເຮົານັດກັນ ພວກນີ້ຈະເປັນກຸ່ມ ກຸ່ມນີ້ເປັນກຸ່ມບໍລິການ ແຕ່ເຂົາຈະຖືກຸ່ມນີ້ມານຳ ເພື່ອຫຍັງ? ເພື່ອຢາກວ່າມັນມີສະມາຊິກໃໝ່ສະໝັກເພີ່ມເດ້. ຄັນຊິສະໝັກ ຄັນຊິຊື້ ແມ່ນໃຫ້ຊື້ສິນຄ້າກຸ່ມບໍລິສັດນີ້ ແຕ່ວ່າເວລາເຮົາບໍລິການຢາກຊື້ເພີ່ມໃສ່ໄປ ກໍແມ່ນເປັນກຸ່ມນີ້ນະ ປະມານນີ້ເນາະ. ປະມານນີ້. ໂອເຄ ສະແດງວ່າເຂົ້າໃຈແລ້ວນີ້ເນາະ. ນີ້ເນາະ ມັນຊິເປັນແບບນີ້ຕໍ່ໄປນະ ແບບນີ້ເຂົ້າໄປ ນີ້ເຫັນບໍ່ ມັນເປັນຮ້ານຄ້າແບບນີ້. ໂອ້ຍ ອະນາຄົດເນາະ ມັນກໍຄ່ອຍຫຍັບໄປເລື້ອຍໆ. ເຮົາກໍຫາເງິນ ເຮົາກໍຄ້າຂາຍວ່າຊັ້ນຊະ. ນີ້ຄືວິທີເຮັດ. ອ້າວ ມີໃຜຖາມຕົວນີ້ບໍ່? ຖາມບໍ່? ຖາມບໍ່? ມີບໍ່ຂໍ້ສົນໃຈ? ຖາມກັນຄືນ. ຖາມບໍ່? ຖາມ. ຖາມຄືນ ບໍ່ໄດ້ບໍ່ເຂົ້າໃຈ. ຖາມບໍ່ ຄວາມໝາຍນະ? ຄັນບໍ່ຖາມແລ້ວຊິໃຫ້ຄວາມຮູ້ເລື່ອງອັນນັ້ນ ເລື່ອງສິນຄ້າທີ່ແບບວ່າເຮົາສາມາດເປີດບິນ ເຂົາຊິເປັນສະມາຊິກໄດ້ແນວໃດ? ເຮົາຊື້ຂອງແລ້ວກໍຂຽນໄດ້ເລີຍ ຕົວຢ່າງເນາະ. ສະນັ້ນຄືກຸ່ມຫຼັກໆທີ່ເຮົາມີຢູ່ ມັນກໍມີປຸຍນ້ຳ ປຸຍເມັດ ແລ້ວກໍມີກຸ່ມນີ້ ຫຼັກໆກໍມີຄືຕົວນີ້ ກາເຟບຳລຸງສາຍຕາເນາະ ຕົວນີ້ສະໝຸນໄພເດີ. ຕົວນີ້ນີ້ແມ່ນຄືວ່າສະໝຸນໄພ ພວກແກ້ບັນຫາພວກປວດຄໍ ປວດເຂົ່າ ປວດຕົນປວດໂຕ ເປັນໂລກກະເພາະຊີ້ນະ ພວກນີ້ນະ ປວດຫົວ ຄັນນອນບໍ່ຄ່ອຍຫຼັບ ເປັນພວກລະບົບປະສາດບໍ່ດີຊີ້ນະ ຕົວນີ້ມັນຊິໄດ້ເນາະ. ດຽວຊິເວົ້າໃຫ້ຟັງເນາະ ຄືຕົວຂ້າພະເຈົ້ານີ້ນະ ກ່ອນຊິມາເປັນປັດຈຸບັນນີ້ເນາະ ແຕ່ກ່ອນຂ້າພະເຈົ້ານີ້ເປັນຈັ່ງຊີ້ ອາຍຸ 20 ກວ່າປີນີ້ ຄືຕອນອາຍຸ 20 ກວ່າປີ 23 ປີ ເປັນລິດສະດວງກົ້ນເນາະ ແລ້ວກະເລືອດດັງອອກທຸກອາທິດ ເພາະວ່າເປັນຄົນຮຽນຫຼາຍນະ ຄັນວ່າຮຽນຫຼາຍ ເຂົາວ່າຊິບ້ານຳຮຽນຊີ້ນະ ເລືອດມັນຈະອອກມາ ເລືອດມັນອອກມາ. ບາດນີ້ບໍ່ກິນເຂົ້າເຊົ້າ ຂ້າພະເຈົ້າບໍ່ໄດ້ກິນເຂົ້າເຊົ້າແຕ່ອາຍຸ 10 ກວ່າປີ ຈົນຮອດປັດຈຸບັນນີ້ 40 ຄູ່ມື້ຍັງບໍ່ໄດ້ກິນເຂົ້າເຊົ້າ. ຄັນວ່າຢູ່ເຮືອນກໍແມ່ນເຂົ້າທ່ຽງກໍບໍ່ໄດ້ກິນ ກິນແຕ່ເຂົ້າຄາບດຽວ ເປັນຈັ່ງຊັ້ນມາແຕ່ໃດມາ. ສະນັ້ນຂ້າພະເຈົ້າບໍ່ສາມາດອອກແຮງງານໄດ້ ເຂົ້າໃຈບໍ່? ເຂົາເຈົ້າເປັນລູກເຂີຍເພິ່ນແບບອອກແຮງງານບໍ່ເປັນ. ຂ້າພະເຈົ້າເກັ່ງສອງຂໍ້ ຄິດນີ້ແບບອັດສະລິຍະເລີຍ ສອງ ເວົ້າ ຮຽນມາແນວນັ້ນ ແລ້ວຫາເງິນຈັ່ງຊີ້ ບໍ່ໄດ້ອອກນົກນັກ ບໍ່ຈັກເຮັດ ຈັ່ງຊີ້ນະ ຄືເອີ້ນວ່າບໍ່ຈັກເຮັດ ແຕ່ວ່າເປັນລູກຊາວນາບາດນີ້ ແຕ່ວ່າລົງນາກໍບໍ່ໄດ້ ລົງໄປປຶບ ພື້ນຂຶ້ນໂລດ. ແມ່ກໍເລີຍບອກວ່າ ມຶງຮຽນມັນຫຼອດເດີ ລາວ ຄັນມຶງບໍ່ຫຼອດ ມຶງທຸກແທ້ໆ ຫັ້ນນະ ຄວາມໝາຍນະ. ຂ້າພະເຈົ້າກໍເລີຍເປັນຄົນບ້າຮຽນນະ ຮຽນ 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 ເຂົ້າກໍບໍ່ກິນ ຫຍັງກໍບໍ່ກິນ ແລ້ວຕັ້ງໃຈ ກໍເປັນນັກຮຽນເກັ່ງຂອງແຂວງຈຳປາສັກ ເຂົາຢ່າງນັ້ນ ສະໄໝນັ້ນນະຊະ. ບາດນີ້ ຕອນນີ້ມາໂອກາດກໍເລີຍໄປຮຽນຕໍ່ຕ່າງປະເທດ ໄປຮຽນຢູ່ໄທ ຮຽນສະໝຸນໄພຢູ່ໄທເນາະ ຮຽນແຕ່ກີ້ຈ່ອຍໆດຳໆຊີ້ເດ້ນີ້ ນະ ຈ່ອຍໆ ຕອນນີ້ອາຍຸ 23 ປີ ຕອນນີ້ນະ ຈ່ອຍໆດຳໆຈັ່ງຊີ້ນະ ເຖົ້າໆວ່າຊັ້ນຊະ ຊົງຜົມກໍຕ່າງຕົວະ ນະ ຕອນໄປຮຽນ ໄປຮຽນເວົ້າຮຽນວ່າ ຮຽນບັນຍາຍຈັ່ງຊີ້ນະນີ້ ຈ່ອຍໆຊີ້ນະ ນະ ສຶກສາຈົນມາປ່ຽນ ປ່ຽນແຕ່ຕອນມີເມຍ ເມຍຄົນບໍ່ຫວງວ່າຊັ້ນຊະ ເມຍເປັນຄົນຫວງ ເຂົາກະ ເມຍກະເປັນຄົນໃຊ້ເງິນເປັນ ໃຊ້ເງິນເກັ່ງວ່າຊັ້ນຊະ ແລ້ວເຂົາກໍເປັນຄົນລູກຜູ້ຮັ່ງຜູ້ມີຈັ່ງຊີ້ຊະ ເຂົາເຄີຍສະບາຍ ເຂົາເຄີຍເປັນເຈົ້າຂອງ ເຄື່ອງສຳອາງກໍຊື້ຊຸດລະເປັນໝື່ນກວ່າບາດ ໝື່ນກວ່າບາດ ຄັນຊັ້ນກໍລ້ຽງເຂົາບໍ່ໄດ້. ບາດນີ້ກໍເລີຍວ່າ ມີຫຍັງເພິ່ນກໍໃຫ້ກິນແລ້ວ ບາດນີ້ກໍເລີຍວ່າສະໝຸນໄພຫຍັງ ຕອນນັ້ນຄ້າຂາຍສະໝຸນໄພກໍໄດ້ກິນຢາສະໝຸນໄພຕະຫຼອດ ມັນກໍເລີ່ມປ່ຽນ ປ່ຽນແລ້ວໜ້າກໍປ່ຽນ ຊົງຜົມກໍປ່ຽນ ມັນປ່ຽນໄປເລື້ອຍ ຢູ່ກັບສະໝຸນໄພ ຂວດໜຶ່ງ 2 ລ້ານ ຄືລາຄາຂັ້ນຕ່ຳ ຂວດລະ 2 ລ້ານ 2 ລ້ານ ຢາສະໝຸນໄພແພງເດ້ ບໍ່ໄດ້ຖືກເດ້. ຂ້າພະເຈົ້າແຕ່ກ່ອນໃສ່ແວ່ນຕາມາແຕ່ໃສນີ້ ຂະໜາດນີ້ຜິວພັນປ່ຽນກໍຍັງໃສ່ແວ່ນຕາ ຊົງຜົມປ່ຽນໃສ່ແວ່ນຕາ ໃສ່ຕະຫຼອດເລີຍນະ. ບາດນີ້ຕອນໂຄວິດມານີ້ ກໍເລີຍຕັດສິນໃຈວ່າ ຢາກເຮັດນັ້ນນະ ທຸລະກິດ ບາດນີ້ ເພາະວ່າຕອນນັ້ນສະໝຸນໄພຈັ່ງຊີ້ນະ ເຮົາຊິມາຂາຍສະໝຸນໄພຈັ່ງຊີ້ນີ້ ເຮົາຂາຍເປັນຄົນດຽວ ແລ້ວພໍ່ໄປເວົ້າຕໍ່ຍາກ ເຮົາກໍເບິ່ງພໍ່ເບິ່ງຄົນອື່ນຫັ້ນນະ ໄປເວົ້າຕໍ່ ຕ້ອງເປັນຄົນປ່ວຍມາ ຕ້ອງກິນດີ ເຖິງຈະມາຂາຍໄດ້ ຍາກເນາະ ແມ່ນບໍ່? ມັນຍາກຫັ້ນນະ ເຂົ້າໃຈບໍ່? ກໍເລີຍຄິດວ່າ ແຕ່ບໍ່ຢາກຖິ້ມສະໝຸນໄພ ກໍເລີຍໄປຫາຄິດວ່າ ຊິເຮັດຈັ່ງໃດມັນຊິໃຫ້ຄົນທຳມະດາຂາຍໄດ້? ເຂົາກໍບອກວ່າປ່ຽນເປັນກາເຟຕິ ຄັນເປັນກາເຟໜຶ່ງ ເຮົາບໍ່ຕ້ອງໄປມີແຕ່ເອກະສານ ອຢ ຈາກກົມເຂົາແລ້ວ ປະຊາຊົນນີ້ກິນແລ້ວກໍບອກຕໍ່ ມັນກໍງ່າຍຫັ້ນນະ. ກໍເລີຍມາເຮັດເປັນກາເຟ ເອົາ ກໍເລີຍໂຕນີ້ກໍເລີຍວ່າ ເຈົ້າກິນໂລດ ພວກນີ້ກາເຟມັນນິດດຽວໜຶ່ງ 5 ເປີເຊັນກາເຟ ເຫຼືອນັ້ນມັນເປັນໂຕຫວານໆ ຫວານໃສ່ຫຍ້າຫວານ ກັບໂຕນຸ່ມໆ ນັ້ນຄືແມ່ນຫຍັງ? ພວກນັ້ນຄືພວກຄຣີມ ເຂົາເອົາໃສ່ຄຣີມທຽມຕ່າງໆນະ ໃຫ້ເຮົາໄດ້ກິນຊື່ໆ ແລ້ວກໍສ່ວນນັ້ນເປັນສະໝຸນໄພ 30 ກວ່າຊະນິດໃນດຽວເນາະ. ເອົາ ວ່າໄປໜຶ່ງ ໄອກ່ອນ ຄໍແຕກ. ອັນນັ້ນຄືຊີວິດປະທານຕົວຈິງເນາະ ເພິ່ນກະຮຽນ ແລ້ວກະປະສົບການຂອງເພິ່ນ ຂ້າພະເຈົ້າກະມາຮຽນຕໍ່ນຳເພິ່ນອີກ ປັດຈຸບັນນີ້ກຳລັງຮຽນ ແຕ່ວ່າຕ້ອງໄດ້ຮຽນໄປເລື້ອຍໆແຫຼະເນາະ ການຮຽນບໍ່ມີມື້ສິ້ນສຸດ ເພາະວ່າຮຽນແລ້ວຮຽນອີກ ຮຽນເລື້ອຍໆໄປ ຄືປະທານໂຮຈິມິນເພິ່ນວ່າ ເພາະວ່າບົດຮຽນນີ້ເນາະ ກະແມ່ນສິ່ງສຳຄັນເນາະ ເພາະວ່າເພິ່ນເຮັດຜ່ານມານີ້ ຢູ່ແຂວງຈຳປາສັກ ກະມີທີມງານຫຼາຍແຫຼະເນາະ ເປັນທີມງານທີ່ຄືເພິ່ນເວົ້າຜ່ານມາ ກະຄືທີມງານທາງເຮົານີ້ໄດ້ໄປທ່ຽວກຸງເທບເນາະ ໄດ້ໄປທ່ຽວຫວຽດນາມ ໄປທ່ຽວເມືອງໄທ ໄປທ່ຽວກຸງເທບ ໄປທ່ຽວອາບນ້ຳທະເລຢູ່ເມືອງໄທ ແລ້ວກະກິນຟຣີ ຂີ່ລົດຟຣີ ອັນນີ້ຄືປະທານເພິ່ນເປັນຜູ້ຈ່າຍທັງໝົດເນາະ ບໍ່ແມ່ນພວກເຮົາເຂົ້າໄປເປັນສະມາຊິກແລ້ວຊິຈ່າຍ ບໍ່ແມ່ນ ເນື່ອງຈາກໄດ້ເປັນສະມາຊິກ ເນື່ອງຈາກເຮົາໄດ້ຊື້ກາເຟມາກິນ ສົມມຸດວ່າ ຄືເພິ່ນເວົ້າເນາະ ເຄື່ອງທີ່ຈຳເປັນນະ ຄອບຄົວກະຄືນ້ຳປາ ປາແດກ ແປ້ງນົວ ຄືພໍ່ແມ່ນີ້ຕ້ອງໄດ້ຊື້ທຸກມື້ ທຸກເດືອນ ທຸກວັນນັ້ນແຫຼະເນາະ ອັນນີ້ແມ່ນຄວາມສຳຄັນ. ເອົາ ຕໍ່ໄປ ພໍ່ປະທານຕໍ່ ນີ້ເນາະ ຂ້າພະເຈົ້າຢູ່ກັບສະໝຸນໄພມາເປັນຫຼາຍ ຕອນນັ້ນໄປຮຽນຢູ່ຈີນຢູ່ສີ່ເທື່ອ ຕອນຮຽນຈົບມາກະຂອບບຸນຂອບຄຸນທີ່ມີອາຈານຕ່າງໆ ອັນນີ້ແມ່ນ ຕອນນີ້ແມ່ນຊາບ້ານເຂົານີ້ ເຂົາມາທົດສອບໃສ່ເປັບຊີ ມັນມີໂຖເນາະ ແລ້ວກະເອົາເປັບຊີລົງກ່ອນ ແລ້ວເອົາຊາເຂົານີ້ນະ ມາໃສ່ນະ ລ້າງແລ້ວມາໃສ່ ໃສ່ແລ້ວຄົນໆ 5 ນາທີ ດຶງອອກປຶບ ນ້ຳເປັນສີຂາວຊື່ໆ ຈັ່ງຊີ້ ໂຕດຳໆ ມັນຕິດໄປນຳໂຕເຮົາດຶງ. ເຂົາກະເລີຍມາສອນວ່າ ເປັນຫຍັງຄົນຈີນຮູຂອງເພິ່ນກໍຄືກວ້າງ ເອີຍ ມັນຄືແຄບ ບ້ານເຮົາມັນຄືກວ້າງ. ຈະເຫັນຄົນຈີນມາຢູ່ລາວນີ້ ເຂົາຕື່ນມາເຂົາກິນນ້ຳຊາ ແຕ່ບ້ານເຮົາບັດກິນນ້ຳແຂງຫຼາຍ ກິນເປັບຊີຫຼາຍ ກິນອາລົມຫຼາຍ ຮູຂອງເພິ່ນກວ້າງ ຂີ້ລ້າຍວ່າຊັ້ນຊະ. ເຂົາເຈົ້າກັບມາແຕ່ຈີນມາ ເຊົາກິນເປັບຊີເລີຍ ເຊົາ ແຕ່ນ້ຳແຂງຍັງກິນຢູ່ ມັນຮ້ອນບ້ານເຮົາຫັ້ນນະ. ແຕ່ວ່າບ້ານເຂົານີ້ກົດໝາຍຂອງເຂົາຂາຍນ້ຳແຂງແຕ່ 10 ໂມງກາງຄືນ ເກີນນັ້ນບໍ່ໄດ້ເດ້ ເຂົາໃຫ້ປິດເບິດຮ້ານນ້ຳແຂງຫັ້ນນະ. ແຕ່ວ່າຮຽນມາ ຮຽນມາ ກໍຕັ້ງຖາມຕົວເອງໃໝ່ໝົດເລີຍ. ບັດຕໍ່ມາບັດນີ້ເນາະ ອັນນີ້ໄປຮຽນຢູ່ຊຽງໄຮ້ເດີ ເມືອງຊຽງໄຮ້ ຂອງກຸງຊຽງໄຮ້. ໂຕນີ້ເອີ້ນວ່າຫຍ້ານອນ ພາສາເອີ້ນວ່າຖັງເຊົາ. ຖັງເຊົານີ້ ຄັນເຂົາໃສ່ຫຍັງມາກິນ ໃສ່ໝີ່ໃຫ້ກິນກໍໄດ້ ເຂົາຮັກເຈົ້າເດ້. ເຮົາພັດເຫັນໝີ່ສຳຄັນກວ່າໂຕນີ້ແມ່ນບໍ່? ເຂົາໄດ້ເຫັນໂຕນີ້ ເພາະລາຄາມັນແພງກວ່າທອງຄຳນະ. ໂຕນີ້ນີ້ ຍາມໜາວເປັນໜອນນີ້ ຕົວມັນເປັນຈັ່ງຊີ້. ໂຕນີ້ຄືມັນເປັນຢາມາແລ້ວເດ້ ນີ້ມັນເປັນໂຕຄືໜອນ ຄືວົງ. ບັດນີ້ມັນເກີດ ເຮົາປູກບໍ່ໄດ້ ເພາະມັນເກີດຕາມພູທິເບດຂອງປະເທດຈີນ. ຄືນີ້ ມັນມາຈາກຕົວແມງກະບີແບບນີ້ ແລ້ວມັນກະໄຂ່ລົງດິນ ແລ້ວຫິມະປົກຄຸມເບິດ. ຍາມໜາວມັນກະຢູ່ຂີ້ດິນໄປແລ້ວ ບັດຍາມຮ້ອນຫິມະມັນລະລາຍປຶບ ແລ້ວມັນກະຂຶ້ນມາແບບນີ້ ເອີ້ນວ່າມັນກະເປັນຢາ. ມັນກະເປັນຢາ. ນີ້ນະ ເບິ່ງເຂົາຫາບັດນີ້ ເວລາຫິມະມັນລົງນີ້ນະ ເບິ່ງແມ ນີ້ ເຂົາກະຫາເກັບບັດນີ້ ຫາເກັບບັດນີ້. ອັນນີ້ພູຫິມະ ພູທິເບດເດ້ນີ້. ຫາເກັບ ເກັບ ເກັບ ເກັບຊີ້ນະ ເກັບ ເກັບ ເກັບມາ ແລ້ວກະຄືເຮົາຫາເຫັດເຜາະແລ້ວມາຂາຍ ຂາຍກໍມັນຫຼາກມາຫຍັງຕ່າງໆ ຄືເຮົາຫາເຫັດເຜາະນີ້ແຫຼະ ຫາເຄຍດິນຕ່າງໆອອກນະ ນະ. ບັດຂາຍອອກມາກໍມີນາຍທຶນຕ່າງໆໄປຊື້ ໄປຊື້ ໄປຊື້ ໄປຊື້ແລ້ວເອົາເຂົ້າສູ່ກະບວນການເປັນຢາໂຮງງານອອກມາແລ້ວນະ. ອັນນີ້ຊ່ຳນີ້ 500 ໂດລາສະຫະລັດ. ອັນນີ້ເທົ່ານີ້ 500 ໂດລາ. ບໍ່ທັນວ່າເປັນຫຍັງເດ້ນີ້ ມີແຕ່ວ່າເອົາມາແລ້ວກໍມາທຳຄວາມສະອາດຄັກ ຄືອົບແຫ້ງມາໃຫ້ເຮົານະ 500 ໂດລາ. ບັດຄັນບົດສົດບາດນີ້ ຈະວ່າມັນຕ້ອງເອົາໂຕແບບນີ້ຈັກກິໂລ ເພື່ອໃຫ້ໄດ້ໂລໜຶ່ງຫັ້ນນະ. ບົດສົດປຶບ ມັນມີເກຣດສາມເກຣດ ເກຣດ A B C. ເກຣດ A ລາຄາ 3 ລ້ານບາດ, ເກຣດ B 2 ລ້ານ, ເກຣດ C 8 ແສນ. ບົດອອກມາແລ້ວນະ ຄືເຮົາບົດເປັນນ້ຳມານີ້ນະ ອອກມາເປັນ ແລ້ວເຂົາມາປຸງກັບຢາບັດນີ້ ຄືຢາພວກນີ້ນີ້ ມັນຈະມີໂຕນີ້ຢູ່ນຳ ພວກກາເຟມັນມີໂຕນີ້ຢູ່ນຳ ຄືວ່າສານສະກັດມັນມາ ບໍ່ໄດ້ໃສ່ເປັນໂຕເດ້ ມັນແພງ ແຕ່ວ່າເປັນສານສະກັດຂອງມັນຢູ່ນະ ທີ່ມັນເປັນຢານະ. ໄປຮຽນຈາກຊຽງໄຮ້ໂຕນີ້ມາ ແລ້ວກໍໂຕຜົງເມື່ອກີ້ນີ້ ເຂົາມາທົດສອບກັບຄົນເຮົາ ຄືຢ່າງຄືແມ່ໆໄປຊີ້ນະ ເຂົາຊິເອີ້ນເຮົາໄປກວດຕັງຊົງວ່າຢາກກວດບໍ່ ກວດຕັງຊົງມັນກໍຂຶ້ນຈໍໃຫ້ວ່າຕັງຊົງເຮົາມາດຕະຖານປົກກະຕິຫຼືບໍ່ປົກກະຕິ. ຊິເກີນຊິຫຼຸດກໍແລ້ວແຕ່ ໃຫ້ແມ່ນີ້ເອົາຕີນແມ່ຈຸ່ມນ້ຳປູນເດີ ແລ້ວກໍແມ່ກໍເຊັດຮຽບຮ້ອຍ ແລ້ວກໍເຂົາເອົາຜົງຕົວນີ້ແຫຼະ ຢອດໃສ່ນ້ຳອີກບາດໜຶ່ງ ແລ້ວໃຫ້ແມ່ແຊ່ 5 ນາທີ ແລ້ວເອົາມາເຊັດອອກ ໄປກວດໃໝ່ ປົກກະຕິ ປາກສົມ ຄັກຂະໜາດ ນີ້ຕົວນີ້ນະ ບ້ານເຂົານະ ໂອ້ ເຂົາເອີ້ນລືຊື່ເລື່ອງສະໝຸນໄພໃນຈີນເດ້ ເຫັນບໍ່? ເຂົາຈະມີໂສມພັນປີເນາະ ໂສມພັນປີ ເຫັດລິນຈືໝື່ນປີ ຄວາມໝາຍຂອງໂສມພັນປີ ເຫັດລິນຈືໝື່ນ ແປວ່າຫຍັງ? ເຮົາເຂົ້າໃຈວ່າ ໂອ້ຍ ປູກພັນປີມັນຈະເປັນຢາເນາະ ເຮົາເຂົ້າໃຈ ປູກໝື່ນປີມັນຈະເປັນຢາ ບໍ່ແມ່ນໃດ ປູກ 3 ເດືອນກໍເປັນຢາ ຫາກມັນຄືວ່າໝື່ນປີ ຄວາມໝາຍມັນຄືວ່າ ໝໍຈີນນະ ເຂົາຈົດເປັນຢາມາແລ້ວຕັ້ງແຕ່ໝື່ນປີກ່ອນ ໂສມພັນປີຄືພັນປີກ່ອນນະ ເຂົາຄົ້ນພົບຕົວນີ້ໃຫ້ເປັນຢາ ຂອງຢາຫຼວງ ຫຼວງເຂົາຄືລາຊະວົງຮົງເຕ້ ປະຊາຊົນກິນບໍ່ໄດ້ ປະຫານເຈັບສຸໂຄດ ຈັ່ງຊັ້ນນະ ເຂົາເຈົ້າ ສະນັ້ນຂອງເຂົາສາລືເລື່ອງແນວນີ້ ມັນເປັນຢາຫຼວງນີ້ ມັນເປັນຢາແບບຢາພະລາຊະວັງຈັ່ງຊີ້ຊະ ຄວາມໝາຍ ບາດນີ້ ໂອ້ ຄວາມຮູ້ໄປຮຽນມາ ຮູ້ຫຼາຍ ແລ້ວອັນໜຶ່ງບາດນີ້ ເຂົາຢາກໄດ້ຖາມວ່າ ອ້າວ ບາດນີ້ມັນມີຄົນຖາມວ່າ ແຕ່ກີ້ຂ້າພະເຈົ້າໄປຂາຍສະໝຸນໄພນີ້ ອ່ານເອົາໃດ ອ່ານເອົາຕາມນີ້ຄືກັນ ຈັ່ງໄປບອກ ເຮົາບໍ່ຈັກຕິ ເຫັນບໍ່? ຄືເຮົານີ້ ໂອ້ ຂ້ອຍຈະຮູ້ ຂ້ອຍຈະໄດ້ຝອຍມັນເນາະ ຂ້ອຍຈະໄປຊາເບິ່ງ ແຕ່ກີ້ກໍເປັນຄືກັນ ບາດນີ້ໄປຮຽນຢູ່ຈີນເຂົາສອນ ຖາມເຂົາວ່າ ເອົ້າ ບາດນີ້ໂຮງໝໍກັບຢາສະໝຸນໄພ ອັນໃດດີກວ່າກັນ? ເຮົາຖາມເຂົານະ ແລ້ວເຮົາກໍຢາກຖາມເນາະ ໂຮງໝໍກັບຢາສະໝຸນໄພ ອັນໃດດີກວ່າກັນ? ເອົາ ບາດນີ້ຄັນວ່າຢາສະໝຸນໄພມັນດີ ສ່ຳນີ້ມີໂຮງໝໍ ໂຮງໝໍຊິບໍ່ປິດເບິດບໍ່ ຄັນກິນຢາພວກນີ້ດີ ແມ່ນບໍ່? ເຮົາກໍເວົ້າຄືກັນ ເຮົາກໍຖາມເດ້ ເພາະວ່າຄຳຕອບນີ້ ເອົາເປັນບົດຮຽນເດີ ເພື່ອເຮົາເຈີ ຄຳຕອບເປັນຈັ່ງຊີ້ ເຂົາຖາມມາຄືນວ່າ ໂຮງໝໍນີ້ເກີດຂຶ້ນປີໃດ? ເຂົາຖາມ ຈັກປີແຫຼະ? ສະໄໝກ່ອນໜ້າບໍ່ມີໂຮງໝໍນີ້ ຄົນໄປປົວຢູ່ໃສ? ເຂົາຖາມ ເຂົາຖາມມາຄືນເດ້ ໄປປົວຢູ່ໃສ? ສະໝຸນໄພເນາະພໍ່ເນາະ ແຕ່ສະໝຸນໄພບ້ານເຮົາກໍວ່າອັນນັ້ນວ່ານີ້ເນາະ ສະໝຸນໄພໄທກໍອັນນີ້ອັນໜຶ່ງ ບັດສະໝຸນໄພຈີນເຂົາອັນດັບໜຶ່ງຂອງສະໝຸນໄພເດ້ ແມ່ນ ເຂົາຖາມຄືວ່າແຕ່ກີ້ຫັ້ນ ຄົນນະເຖົ້າຫັ້ນອາຍຸຍືນ ກັບປັດຈຸບັນອັນໃດອາຍຸຍືນກວ່າ? ເຂົາຖາມ ເຂົາຍືນກວ່າເຮົາໃດ ສະໄໝແຕ່ກີ້. ບາດໂຮງໝໍມັນເກີດມາເຮັດຫຍັງ? ບາດເຮົາຖາມເຂົານະ ຄັນວ່າຕົວດີຄືບໍ່ເຮັດເລີຍແມ່ນບໍ່? ເຮົາກໍຖາມເພິ່ນເດ້ ມັນເປັນຈັ່ງຊີ້ ເຂົາບອກເດີ ພະຍາດທີ່ຄົນເປັນກ່ອນ ເຂົາບອກໃຫ້ເບິ່ງພະຍາດຄົນເປັນກ່ອນ. ຄົນເປັນພະຍາດຢູ່ສອງແບບ ແບບທີໜຶ່ງຄືແບບກວດແລ້ວມີເຊື້ອ ແບບທີສອງຄືກວດແລ້ວບໍ່ມີເຊື້ອ ຈື່ໄວ້ສອງອັນນີ້. ບັດນີ້ສະໄໝກ່ອນນະ ຄັນມັນມີເຊື້ອຫັ້ນ ເຂົາປົວບໍ່ໄດ້ ເພາະມັນຕ້ອງມີເຄື່ອງເທັກໂນໂລຢີປັດຈຸບັນ ຄືມັນຕ້ອງມີກ້ອງສ່ອງ ຈຸລະທັດສ່ອງຊີ້ນະ. ສະໄໝແຕ່ກີ້ມັນບໍ່ມີ ຄົນກໍເລີຍຕາຍນຳເຊື້ອ ເຊື້ອໄວຣັສເຂົ້າຄົນຕາຍແຕ່ກີ້. ແຕ່ຄັນບໍ່ແມ່ນໄວຣັສ ເພິ່ນວ່າອາຍຸຍືນ. ມັນກໍເລີຍວ່າພະຍາດມີສອງແບບເດີ ເພິ່ນບອກ ໜຶ່ງ ແບບມີເຊື້ອໂລກ ກັບແບບບໍ່ມີເຊື້ອເດີ. ຂ້າພະເຈົ້າໄມ່ເຂົ້າໃຈຊີ້ເດ້ ບາງໂຕມັນມີເຊື້ອແມ່ນຫຍັງ? ນີ້ເລີຍ ເຊື້ອມັນຢູ່ຂ້າງນອກ ມັນກໍເຂົ້າທາງຫູຕາ ການສຳຜັດນີ້ນະ ເຂົ້າມາປັບ ມັນມີພວກໄວຣັສ ຄືໂຄວິດນີ້ເຊື້ອ ພວກນີ້ເຫັນເຊື້ອເດີ. ສອງ ກໍຄືພວກສານພິດເຂົ້າໃນຮ່າງກາຍ ຈາກເຮົາກິນປາໝຶກບໍ່ ທີ່ມັນ ບ້ານເຮົາບໍ່ມີທະເລເນາະ ເຮົາຜັດ ເຂົາຟໍມາລິນມາ ກິນກຸ້ງແມງມັນເຂົ້າໃນຮ່າງກາຍເຮົາໄດ໋ ເຮົາບໍ່ຈັກຕົ້ມມັນກໍມີຄືເກົ່າ. ພວກນີ້ມັນບໍ່ຕາຍນຳຕົ້ມ ຕົ້ມນະ ມັນຕ້ອງຕົ້ມຫຼາຍພັນ ເຮົາຕົ້ມນ້ຳເດືອດມີແຕ່ 100 ອົງສາເທົ່ານັ້ນ ມັນບໍ່ຕາຍ ມັນຕ້ອງຕາຍ 1000 ອົງສາຊີ້ເນາະ. ເຂົ້າມານີ້ນະ ເຮົາຄິດເອົາເອງໄດ້ບໍ່ໄດ້ເນາະ. ບັດນີ້ຄືສານຕໍ່ມະເຮັງພວກນີ້ນະ ພວກມົນລະພິດ ພວກເຊື້ອໂລກ ພວກເຊື້ອລາ ພວກແບັກທີເຣຍ ປອຣາຊິດ ແມ່ທ້ອງຂີ້ກະຕືກນີ້ ພວກນີ້ຄືເອີ້ນວ່າເປັນເຊື້ອ. ຄັນເຊື້ອຈັ່ງຊີ້ແລ້ວ ສະໝຸນໄພປົວບໍ່ໄດ້ ຈື່ເດີ. ແມ່ຊິໄປຊື້ຢາເປັນຂວດໜຶ່ງສ່ຳພີ້ ຂວດລ້ານສອງລ້ານກໍຢ່າ ປົວບໍ່ໄດ້ເດີ. ສະນັ້ນ ຄັນເຮົາບໍ່ເຂົ້າໃຈ ຄົນເຮືອນບໍ່ເຂົ້າໃຈ ເຮົາຊື້ມາ ເຂົາມາຂາຍສະໝຸນໄພ ບັດເຮົາໄຂ້ຍຸງປັບ ນີ້ຍຸງມັນກັດ ໄຂ້ຍຸງປັບ ເຊື້ອໄຂ້ຍຸງເຂົ້າສູ່ເລືອດປັບ ໄປໂຮງໝໍພ້ອມໃດ ແລ້ວກໍເຮົາຊື້ຢາເປັນລ້ານ ດຽວເຂົາຊິດ່າເຮົາວ່າ ນັ້ນ ເສຍເງິນເປັນລ້ານສອງລ້ານ ເຮັດຊິບໍ່ໂຮງໝໍ ແມ່ນບໍ່? ໂຮງໝໍສັກເຂັມໜຶ່ງເຊົາ ແນ່ ບັດຊິເຊົາ ເຊົາບໍ່ພໍແສນ ເສຍເງິນ 2 ລ້ານຖິ້ມຊື່ໆ ບໍ່ແມ່ນໃດ ມັນຄົນລະອັນກັນ. ນີ້ໃຫ້ເຂົ້າໃຈກ່ອນ ພວກນີ້ທີ່ມີເຊື້ອຕ້ອງໄປໂຮງໝໍເດີ. ສະໝຸນໄພຂວດ 10 ລ້ານກໍປົວບໍ່ໄດ້ ຈື່ງ່າຍໆກ່ອນ. ຄັນມີເຊື້ອເຂົາຈະບອກວ່າ ບໍ່ສະບາຍ ປວດຫົວຂ້າງໜຶ່ງ ໄປກວດແລ້ວບໍ່? ພໍ. ກວດອີ ກວດຈັ່ງໃດ? ກໍເອົາເລືອດເຈົ້າລະກວດ. ເລືອດກວດໄປປຶບ ແລ້ວເຂົາກໍຊິເບິ່ງເຄື່ອງເອັກຊະເຣອອກມາວ່າມັນມີເຊື້ອໝ່ອງໃດ. ນີ້ ພະຍາດມັນກໍເຂົ້າຢູ່ໃນເສັ້ນເລືອດ ເປັນແນວນີ້. ນີ້ ໜ້າຕາມັນເປັນແນວນີ້ ຫຼໍ່ເດ້ເນາະ. ນີ້ເນາະ ອັນນີ້ຄືເຊື້ອເນາະ. ເຫັນປຶບແລ້ວບາດນີ້ ຢາຂອງໝໍຫັ້ນມັນເປັນຢາເຄມີ ຕ້ອງໄປຂ້າຕົວນີ້ຫັ້ນນະ ຄວາມໝາຍນະ. ອັນນີ້ເອີ້ນວ່າມີເຊື້ອ ເກີດອຸບັດຕິເຫດສຸກເສີນ. ສະໄໝແຕ່ກ່ອນຫັ້ນແມ່ນຕາຍໄວ ບໍ່ຄືໜັງຈີນເດ້ເນາະ ຕົກມາແຕ່ພູຍັງບໍ່ຕາຍ ມາໃຫ້ອາຈານປຶກໃສ່ທາງຫຼັງ ເລືອດອອກພວກເຊົາ ແທນທີ່ເລືອດອອກຊິຕາຍເນາະ ເຊົາໆ ໜັງຈີນຫັ້ນນະ. ບັດຄວາມເປັນຈິງ ໂອ້ຍ ຕາຍເລີຍເນາະ ວ່າຊັ້ນວ່າ. ສະນັ້ນເມື່ອອຸບັດຕິເຫດສຸກເສີນ ສະໄໝກ່ອນປົວຍາກນະ ແຕ່ສະໄໝນີ້ ຄັນວ່າມີໂຮງໝໍຫັ້ນນະ ກໍເລີຍວ່າພວກນີ້ຄືເອົາຄວາມໄວວ່າກັນ ເອົາຄວາມໄວວ່າ ແຕ່ວ່າຕ້ອງ ໜຶ່ງ ອຸບັດຕິເຫດ ສອງ ໃຫ້ມັນມີເຊື້ອ ກວດ ໝໍສະໄໝໃໝ່ຮູ້ຈັກວ່າຈະແຕກບໍ່ໄດ້ ຫັກໝ່ອງໃດ ແຕ່ວ່າການກວດເອັກຊະເຣເສຍເງິນເບິດແມ່ນບໍ່? ແຜ່ນໜຶ່ງແຜ່ນລະ 4-5 ແສນ ໃຊ່ບໍ່? 10 ແຜ່ນຊ້ຳ ພໍດີເບິດ 4-5 ລ້ານ ບໍ່ທັນປົວໃດ ເຂົາຈັກວ່າມັນແຕກຊື່ໆ. ບາດນີ້ເວລາຮູ້ຈັກລະໃບມັນແຕກໝ່ອງໃດແລ້ວ ບາດນີ້ຊິຜ່າຕັດ ໝໍປັດຈຸບັນມີແຕ່ສັກຢາ ກິນຢາກັບຜ່າຕັດເດີ ບໍ່ມີບ່ອນອື່ນ. ເຂົາບໍ່ມີວິທີເຮັດເດ້ ກວດເຫັນເຊື້ອ ເອົາຢາໃຫ້ກິນ ກິນບໍ່ພໍ ຊ້າໂພດ ສັກເຂົ້າໄປ ກວດຂ້າງໃນ ຍັງຢູ່ ຕັດອອກ ຫຍິບເຂົ້າແມ່ນບໍ່? ເທົ່ານັ້ນແຫຼະ ເຂົາບໍ່ມີວິທີເຮັດອັນອື່ນແມ່ນບໍ່? ເທົ່ານັ້ນເອງ ເຂົ້າໃຈຊີ້ຊະ. ສະນັ້ນແລ້ວນີ້ ກວດສອບເບິ່ງ ຖ້າຕັ້ງຊົງຈະຜິດປົກກະຕິ ກໍນອນໂຮງໝໍຕໍ່ ນອນໂຮງໝໍ ນອນຟຣີບໍ່ແມ່ນ ຫຼືຈ່າຍເງິນ? ຈ່າຍເງິນ ບໍ່ທັນໄດ້ປົວເດ້ ເສຍອີກແລ້ວ. ຄົນໄປນຳອີກ ນອນອີກແມ່ນບໍ່? ເຮົາໄປເບິດເງິນນຳຫັ້ນ 30-40 ລ້ານ ທີ່ຈິງປົວເບິດບໍ່ໄດ້ດອກ ມັນປົວບໍ່ທັນໄດ້ ສ້ອມບໍ່ທັນໄດ້ ຕັ້ງຊົງຈະບໍ່ພ້ອມ ມັນກໍເສຍເງິນອີກແຫຼະ. ອັນນັ້ນເລື່ອງຂອງມັນນະ. ສະນັ້ນສຸດທ້າຍມາກໍຊື້ຢາລົດຄວາມດັນອີກ ຈັ່ງຊິເຂົ້າຜ່າຕັດໄດ້ຫັ້ນນະ. ສະນັ້ນໂຮງໝໍມັນຈະປົວມັນ ແຕ່ວ່າຜົນຂ້າງຄຽງບາດນີ້ ກໍຄືເໝືອນກັບປຸ໋ຍເຄມີຄືກັນ ໃຊ້ໄປດົນໆ ດິນເສຍ ດິນເສື່ອມ ດິນໂຊມ ດິນຕ່າງໆ ມັນຕ້ອງໄປແກ້ດິນໃໝ່. ເໝືອນກັນ ເຮົາໃຊ້ພວກນີ້ຫຼາຍ ສັກເຂົ້າຫຼາຍ ກິນຫຼາຍ ແພ້ຕັບ ແພ້ຕັບ ແພ້ໝາກໄຂ່ຫຼັງ ແພ້ກະເພາະ ແພ້ລຳໄສ້ ເດ້ ແພ້ທຸກຢ່າງ ແລ້ວກາຍເປັນໂລກໃໝ່ຈາກຢາ. ນີ້ຄືເພາະວ່າເຮົາກິນໄປ ມັນຊິເລີ່ມເລີນໄປ ດ້ານໄປ ເລີນໄປ ດ້ານໄປຫັ້ນນະ. ໂຕນີ້ ເຫັນບໍ່? ນີ້ແຫຼະ ບາງຄົນເປັນໂລກໃໝ່ນຳຢາ ເປັນນຳຢາ ແພ້ຢາມັນນີ້ ຄືວ່າເວລາພິດຂອງຢາຫຼວງກໍຄືການແພ້ ໃສ່ຜິດອາຍຸ ເດັກນ້ອຍກິນຢາຜູ້ໃຫຍ່ກໍແພ້ ເໝືອນຕົ້ນໄມ້ໃສ່ປຸ໋ຍກັນ ເຈົ້າໄປເອົາສູດຜິດກັບກຸດບໍ່ໄດ້ໃດ ມັນເປັນແນວໃໝ່ເດ້ ໃຫ້ເຂົ້າໃຈ. ເຮົາໄປຄິດໃສ່ເອງ ແບບເດັກນ້ອຍມັນກິນຢາຜິດນີ້ ມັນເປັນໂລດ ເພາະວ່າເດັກນ້ອຍກໍຄືເຂົາເຮັດຢາເໝາະສົມມາແລ້ວ ເພາະວ່າປຸ໋ຍເຄມີກັບຢາຫຼວງແມ່ນຄ້າຍໆກັນ ໃຫ້ເຂົ້າໃຈຈັ່ງຊີ້. ອັນນີ້ຄືຢາໂລກທີ່ມີເຊື້ອໃຫ້ກິນຈາກໂຮງໝໍ. ບັດໂລກຕົວທີສອງ ອັນນີ້ເປັນຫຼາຍໆ ແຕ່ເຮົາບໍ່ຈັກ ເຮົາຄິດວ່າເປັນອັນດຽວກັນ ຄືໂລກຄວາມເສື່ອມ ໂລກບໍ່ມີເຊື້ອ ຄືໂລກຄົນເຖົ້າ. ຄົນເຖົ້ານີ້ເປັນທຸກຄົນເດ້ເນາະ ເຖົ້າເບິດທຸກຄົນເດ້ເນາະ ເຖົ້າເບິດທຸກຄົນ ສະແດງວ່າເປັນເບິດເດີ. ເຖົ້ານີ້ ບາງຄົນວ່າ ຂ້ອຍຍັງໜຸ່ມ ບໍ່ແມ່ນ ເຖົ້າ ເຮົາເຖົ້າມາແລ້ວ ຊີວິດຄົນນີ້ເຖົ້າຢູ່ສາມຊ່ວງ. ຊ່ວງທີໜຶ່ງ ຕອນອາຍຸ 22 ຫາ 35 ເຖົ້າໃນຊ່ວງໜຶ່ງ. ເຖົ້າຊ່ວງສອງແມ່ນ 30 ຫາ 45 ເຖົ້າຊ່ວງສາມ 45 ປີຂຶ້ນໄປ. ເຖົ້າຊ່ວງນີ້ແມ່ນຜິວພັນເບິດອາຍຸການຈະເລີນເຕີບໂຕ ເພາະຄົນນີ້ແມ່ຍິງຜູ້ຊາຍຈະເລີນເຕີບໂຕຮອດແຕ່ 18 ປີ ເກີນ 18 ປີຍ່າງ 20 ໄປເຖົ້າ. ເຂົາກໍເລີຍວ່າ ເວລາຜູ້ບ່າວນ້ອຍມາມັກ ເພິ່ນວ່າ ເອີຍ ບໍ່ມັກເອື້ອຍກໍໄດ້ ເອື້ອຍເຖົ້າແລ້ວ. ແລະ ເອື້ອຍອາຍຸ 22 23 ເພິ່ນວ່າເພິ່ນເຖົ້າ ເຖົ້າຜິວພັນເດ້ ຢຸດຈະເລີນເຕີບໂຕໄດ້ ການຕ້ອງໃຊ້ຄຣີມໃນການບຳບັດ ວ່າຊັ້ນເນາະ. ເຖົ້າຊ່ວງສອງແມ່ນ 35 ເຖິງ 45 ປີ ອັນນີ້ແມ່ນລະບົບປະສາດເສື່ອມ ເຫັນບໍ່? ແມ່ຍິງນີ້ອອກລູກລະຫວ່າງນີ້ປຶບນີ້ເລີ່ມເປັນທຸກທີບທຸກແດນເດ້. ນີ້ນະ ລະບົບປະສາດເສື່ອມ ເລີ່ມຂູດລົມແລ້ວ ແຕ່ວ່ານີ້ປະມານນີ້ເດີ ອາຍຸມັນເລີ່ມຂູດລົມ ເລີ່ມເປັນວິງວຽນ ລະບົບປະສາດມັນຖອຍ. 45 ປີຂຶ້ນໄປແມ່ນເທິງຜົມເທິງຫຍັງມາແລ້ວບັດນີ້ ເສື່ອມໂຊມລົງໄປ. ສະນັ້ນບັດນີ້ເຮົາເຖົ້ານີ້ແມ່ນຕັບໄຕເສັ້ນຜົມມັນເຖົ້າເບິດ. ອາຍຸການເດີ ອາຍຸການຈະເລີນເຕີບໂຕໄດ້ ຕານີ້ສູງສຸດແຕ່ຮອດອາຍຸ 40 ປີ ເກີນນັ້ນເສື່ອມຖອຍ. ກ້າມເນື້ອຮອດ 40 ປີ ກາຍນັ້ນຍົກໜັກບໍ່ຄືເກົ່າ. ກະດູກ 35 ປີແຕກ ທີນີ້ໄປສ້ອມແຊມຍາກ. ປອດ 30 ປີໃຫຍ່ສ່ຳນີ້ ເຫຼືອນັ້ນແມ່ນຮັກສາປົກເອົາເລີຍ. ແຕ່ຜິວໜັງໄດ້ແຕ່ 18 ປີ ເກີນນັ້ນເຖົ້າເດີ. 70 ປີ ສະໝອງໃຫຍ່ສ່ຳນີ້ ເກີນນັ້ນບໍ່ຈື່ຫຍັງເລີຍ. ຫູນີ້ມີແຕ່ 60 ປີ ເກີນນັ້ນເລີ່ມບໍ່ແມ່ນຫູເລີຍ ເອີ້ນຫາ ບໍ່ແມ່ນຫູ. ກິນແລ້ວບໍ່ເຂົ້າ ຫາ ບໍ່ແມ່ນຫູເລີຍ ປ່ຽນໃໝ່. ຫົວໃຈນີ້ 65 ປີ ແລ້ວໄຂຫຼັງ 50 ປີ ລຳໄສ້ 60 ປີ. ເກີນ 60 ປີໄປ ຖ່າຍບໍ່ປົກກະຕິ ຖ່າຍບໍ່ຄືເກົ່າ ຖ່າຍບໍ່ເປັນກ້ອນ ຖ່າຍເປັນກ້ອນຂີ້ແບ້ ເຫັນບໍ່? ສ້ອມແຊມໄດ້ຍາກ ເພາະລຳໄສ້ໝົດອາຍຸ ເຂົ້າໃຈຊີ້ເດີ. ມັນເປັນຈັ່ງຊັ້ນ. ສະນັ້ນ ຄືຕາເຮົານີ້ສຳຄັນເນາະ ຕານີ້ ຍຸກຄຸມື້ນີ້ຫຼາຍບັນຫາ ເພາະວ່າເຈົ້າຫຼິ້ນໂທລະສັບຫຼາຍ. ສະໄໝກ່ອນກໍຍັງຕ້ອງມີແນວເຂົ້າເນາະ ດຽວນີ້ບໍ່ເດ້. ແຕ່ກີ້ໂທລະທັດມັນເບິ່ງໄກ ມັນກໍບໍ່ເປັນຫຍັງ. ບາດສະໄໝຄຸມື້ຍັບມາໃສ່ຈັ່ງຊີ້ ເຜີໆລົມກັບຜູ້ບ່າວຜູ້ສາວ ປິດໄຟໄປເບິດຍັງເບິ່ງຢູ່ ຕຸ້ມຜ້າຫົ່ມຍັງເບິ່ງຢູ່. ອັນແຫຼະແຮງຕາເຈົ້າຕາຍເລີຍ. ເຂົາຈະບອກວ່າ ຄັນຊິເບິ່ງກາງຄືນໃຫ້ເປີດໄຟ ຖ້າພັດບໍ່ປິດໄປເບິດ ຢ້ານໝູ່ເຫັນ ຜ້າຫົ່ມນີ້ແຫຼະ ຕາຫຸ່ມເດີ. ນີ້ນະ ສະນັ້ນ ມັນສ່ຽງຕໍ່ໂທລະສັບນະຄັບ ບໍ່ວ່າຈະແສບຕາບໍ່ ກ້າມເນື້ອຕາ ມີບັນຫາ ພວກເບິ່ງບໍ່ຊັດ ໝວກ ມີບັນຫາໝົດ. ຕານີ້ສຳຄັນ ເຖົ້າແກ່ໄປມັນລຳບາກ. ສະນັ້ນ ມາເບິ່ງອະໄວຍະວະຂອງຄົນເຮົາທີ່ວ່າໃຊ້ມັນທຸກມື້ ທຸກມື້ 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 ມີຕັບ ມີໝາກໄຂ່ຫຼັງ ມີດວງຕາ ມີສະໝອງ ມີລຳໄສ້ ມີຕັບອ່ອນ ມີປອດ ມີຫົວໃຈ ມີກະເພາະ. ໄອ້ໃຊ້ທຸກວັນ ທຸກວັນ ທຸກວັນ ເຈົ້ານອນກໍຍັງໄດ້ ໂດຍສະເພາະແມ່ນສະໝອງ ກາງເວັນຄິດຫາຜູ້ນັ້ນຜູ້ນີ້ ກາງຄືນຍັງຝັນເລກຕໍ່ ໃຊ້ຫຼາຍ ນອນຝັນເລກອີກ ເຜີໆມື້ແລງກໍເພີ່ມດີເດີ ໝານໆໆ ນອນຝັນຕໍ່ ບໍ່ຢາກພັກ. ສຳຄັນໃນສະໝອງນະ ນີ້ແຫຼະ ຄິດຈົນໜັກບໍ່ໄດ້. ສະນັ້ນ ຕັບ ໄຕ ດວງຕາ ສະໝອງ ກະເພາະ ຫົວໃຈ ນອນກະນອນ ກະທຳງານເບິດ. ບັດນີ້ທຳງານທຸກວັນ ທຸກວັນນະ ມັນບໍ່ໄດ້ພັກ. ຂະໜາດລົດນີ້ນະ ຊື້ໃໝ່ໆຍັງງາມ ໃຊ້ຕໍ່ໄປແລ້ວມັນຄອດເນາະ ກອກແກກ ກອກແກກ ມັນເປັນເຫຼັກເນາະ. ເຂົາກໍຍັງມີການປ່ຽນເດ້ຊະ. ອັນນີ້ມັນເບິດ ນີ້ຈອດຊື່ໆກໍເບິດອາຍຸ ເບິດອາຍຸກໍຕ້ອງປ່ຽນ. ໝໍ້ໄຟນີ້ກັນເບິດອາຍຸກໍສະຕາດບໍ່ໄດ້ ຖ່ານໄຟເສື່ອມ ກໍຕ້ອງໄດ້ປ່ຽນ. ເສຍເງິນບໍ່ປ່ຽນ ເສຍເງິນນຳເນາະ ປ່ຽນເສຍເງິນ. ບັດຮ່າງກາຍເຮົາເກົ້າຢ່າງນີ້ ເຈົ້າບໍ່ໄດ້ປ່ຽນ ໃຊ່ປະ? ສະນັ້ນ ພວກສະໝຸນໄພນີ້ ເວົ້າຕົງໆ ຄື ຄັນປຽບທຽບລົດກໍຄືນ້ຳມັນຫຼໍ່ລື່ນ ທີ່ເຮັດໃຫ້ສູບຫຍັງມັນດີເບິດ ເພາະເຮົາປ່ຽນບໍ່ໄດ້. ເວລາເຮົາກິນໄປນີ້ ເວລາມັນອົງລວມ ມັນໄດ້ເບິດເດ້ ມັນໄດ້ເບິດທັງຕັບ ໄຕ ດວງຕາ ສະໝອງ ກະເພາະ ຄືໄອ້ສຳຄັນເກົ້າຢ່າງນີ້ ມັນຈະດູແລບຳບັດ ເພື່ອໃຫ້ເຮົາແຂງແຮງ ແລ້ວກໍຢູ່ຕໍ່ຍາວ. ແບບນີ້ເຂົາໃຊ້ສະໝຸນໄພກິນ ເຂົ້າໃຈເດີ. ຄັນໂຕນີ້ອັກເສບ ລຳໄສ້ອັກເສບ ໄປໂຮງໝໍ. ຕັບອ່ອນທຳງານຜິດປົກກະຕິ ເບົາຫວານຂຶ້ນ ອັນນີ້ໄປໂຮງໝໍເດີ ຄວາມໝາຍເດີ. ປອດອັກເສບ ໄປໂຮງໝໍ. ມະເຮັງປອດ ໄປໂຮງໝໍ. ເອົ້າ ຫົວໃຈລົ້ມເຫຼວ ຫົວໃຈເຕັ້ນຜິດຈັງຫວະ ມັນຕີບ ໄປໂຮງໝໍ. ດີຈັ່ງຊີ້ຊະ. ອັນໃດທີ່ອັກເສບ ອັນໃດທີ່ເຈັບ ອັນໃດທີ່ປວດ ອັນໃດທີ່ບາດແຜ ໄປໂຮງໝໍ. ບັດຄັນວ່າມັນນີ້ມັນທຳງານຜິດປົກກະຕິ ມັນເສື່ອມ ມັນໂຊມ ຮ່າງກາຍເຮົາກວດບໍ່ມີເຊື້ອ ແຕ່ວ່າມັນທຳງານຊ້າ ມັນຄືບໍ່ຄືເກົ່າ ຕອນຍັງໜຸ່ມ ເຮົາເຖົ້າ ໄປໂຮງໝໍກໍບໍ່ເຊົາເດີ ໂຮງໝໍປົວບໍ່ໄດ້ ໃຊ້ສະໝຸນໄພບຳບັດ. ຕົວຢ່າງວ່າ ຕົວຢ່າງບັກກະເລີງງັບຜູ້ຊາຍນີ້ ບັກກະເລີງງັບນີ້ນະ ເຂົ້າໃຈບັກກະເລີງງັບບໍ່? ເວົ້າຕື່ມບໍ່ໄດ້ ແຕ່ນິດໜ້ອຍຄິດພໍ້. ບັກກະເລີງງັບຜູ້ຊາຍນີ້ວ່າເຮົາເດີ ອາຍຸ 50 ປີຂຶ້ນ ມັນຈະທຳງານບໍ່ໄດ້ ຮ້ອງແຕ່ຄຳເວົ້າ ແຕ່ພຶດຕິກຳບໍ່ໄດ້ ເວົ້າໄດ້ເກັ່ງຂະໜາດ ເວົ້າຊື່ໆ ອີຫຍັງບໍ່ໄດ້ນະ. ພວກນີ້ເດີ ໄປໂຮງໝໍ ແລ້ວໄປຖາມໝໍວ່າ ສັກຢາໃຫ້ຂ້ອຍແດ່ ໃຫ້ມັນຂຶ້ນມາ ບໍ່ໄດ້ ບໍ່ມີ ບໍ່ມີເດີ. ບາດນີ້ເຮັດຈັ່ງໃດ? ໂຮງໝໍບອກ ໂຮງໝໍບອກໃຫ້ໄປຊື້ຢາຢູ່ຮ້ານຂາຍຢາ ບັດຮ້ານຂາຍຢານັ້ນກໍບໍ່ມີຢາເມັດ ບໍ່ມີຢາສັກ ໃຫ້ກິນແລ້ວມັນກໍເລີງງັບໄດ້ບໍ່ໄດ້. ເຂົາໃຫ້ກິນຊາຕົ້ມ ໃຫ້ກິນກາເຟສຳເລັດຮູບເດີ ໃຫ້ກິນສະໝຸນໄພ ມັນຈັ່ງຊິຟື້ນໄດ້. ການຟື້ນຟູພາຍໃນອອກມາ ສະໝຸນໄພຢ່າງດຽວ. ຄັນຢາກໃຫ້ຖືກສຸດກໍໄປນີ້ນະ ອັນນັ້ນນະ ປົງນີ້ນະ ມັນມີເຫຼົ້າບອກຢາ ເຫັນບໍ່? ສາວນ້ອຍຕົກຕຽງ ອີ່ຫຼີ ຢ່າມາກິນໂລດ ເປັກໜຶ່ງ ສົມເປັກໜຶ່ງ ໂຕນັ້ນນະ ລາຄາ 60 ກວ່າພັນ 70 ກວ່າພັນ ແຕ່ຂວດໜຶ່ງບັກໃຫຍ່. ແຕ່ວ່າໂຕເປັນຢາກໍເປັນເຫຼົ້າເດ້ ເປັນມັດຮາກໄມ້ຢູ່ໃນຫັ້ນນະ ມັນຢາສະໝຸນໄພ. ມັນເປັນຫຍັງຄືໃສ່ເຫຼົ້າ? ເພາະມັນເປັນຮາກໄມ້ ຄັນເຫຼົ້າບໍ່ດຶງອອກມາແລ້ວ ມັນບໍ່ເປັນຢາ. ເຂົາເລີຍເອົາເຫຼົ້າດຶງຢາອອກຈາກຮາກໄມ້ ເຂົາເຈົ້າວ່າໄງ? ແຕ່ຈະກິນຫຼາຍໆ ຈະເປັນຕັບໄດ໋ ແມ່ນບໍ່? ເພາະວ່າເຫຼົ້ານີ້ມັນເປັນຕັບຫັ້ນນະ. ສະນັ້ນມີແບບນັ້ນນະ ມັນເປັນຕັບແບບນັ້ນ. ສະນັ້ນມັນຈະມີກາເຟຜູ້ຊາຍ ບາງຄົນວ່າມັນບໍ່ມີດອກ ກິນ ມັນບໍ່ແມ່ນ ເຈົ້າບໍ່ເຂົ້າໃຈ. ຄິດງ່າຍໆວ່າ ຄັນຢາກໃຫ້ມັນຟື້ນຈາກໃຫ້ມັນລົ້ມເຫຼວ ໃຫ້ມັນກະເລີຍງົບລົ້ມເຫຼວ ຢາກໃຫ້ມັນຂຶ້ນມາຄືນ ກໍຕ້ອງໃຊ້ສະໝຸນໄພ. ສະໝອງລົ້ມເຫຼວ ຮ່າງກາຍລົ້ມເຫຼວ ທີ່ມັນອ່ອນແອ ທຳງານ ຄືຈັ່ງໂຕນີ້ອ່ອນແອ ເບົາຫວານຂຶ້ນນີ້ນະ ເດ້ ຄືກັນນີ້ແຫຼະ ອະໄວຍະວະເພດອ່ອນແອ ເອົາໄຟໃນການກະຕຸ້ນມັນຂຶ້ນມາ ຄັນລົດກໍປ່ຽນເຄື່ອງ ເຂົ້າໃຈຄວາມໝາຍເນາະ? ນີ້ແຫຼະ ຄັນອັກເສບຈະຄ່ອຍໄປໂຮງໝໍ ປະມານນັ້ນເນາະ. ສະນັ້ນ ເຮົາເຮັດອາການຄົນເຂົາວ່າ ຮ່າງກາຍເຮົາແຂງແຮງຕ່າງໆ ໃຊ້ໄດ້ສົມບູນ ສະໝຸນໄພບຳບັດໄດ້ ໂລກເບົາຫວານບໍ່ເປັນ ພູມແພ້ບໍ່ເປັນ ຫົວໃຈບໍ່ເປັນ ໄຂຂໍ້ອັກເສບບໍ່ເປັນ ກະດົງບໍ່ເປັນ ປາກກະໜັງບໍ່ເປັນເດີ ຕັບບໍ່ເປັນເດີ ຫອບຫືດບໍ່ເປັນ ກະເພາະບໍ່ເປັນ ເລືອດຈາງບໍ່ເປັນ ການຊົງຂຶ້ນລົງບໍ່ເປັນ ໄຂມັນເຈັບຫົວຂອງເລວບໍ່ເປັນ ລິດສີດວງດັງບໍ່ເປັນ ລິດສີດວງພະບານບໍ່ເປັນ ກະດູກເສື່ອມບໍ່ເສື່ອມ ພວກນີ້ຄືອະໄວຍະວະພາຍໃນສົມບູນ. ໄດ້ຍິນຢູ່ເນາະ? ຢາກບໍ່ໄດ້ຍິນ ຢາກແຂ່ງເທວະດາເພິ່ນ ແມ່ນບໍ່? ໂອເຄ ທ່ານເບິ່ງນີ້ ເນຍ ຕໍ່ມານັ້ນ ໝໍຈີນນະ ໝໍຈີນເພິ່ນບອກວ່າຢ່າມາ ຂໍ້ສຸດທ້າຍເພິ່ນບອກວ່າ ເຮັດຈັ່ງໃດຊິອາຍຸຍືນ? ຄັນຢາກອາຍຸຍືນນີ້ ດູແລສອງຢ່າງໃຫ້ສະອາດ ໜຶ່ງ ໃຫ້ລຳໄສ້ສະອາດ ສອງ ໃຫ້ເລືອດສະອາດ ພະຍາດບໍ່ມີ. ດຽວໄປເທື່ອ ເຮັດໃຫ້ລຳໄສ້ອ່ອນສະອາດ ແລ້ວກໍເລືອດສະອາດ. ເພາະວ່າຫຍັງ? ເພາະວ່າລຳໄສ້ອ່ອນກັບເລືອດມັນສຳພັນກັນແນວໃດ? ລຳໄສ້ອ່ອນກັບເລືອດເປັນຈັ່ງຊີ້ ຄົນເຮົາເວລາກິນເຂົ້າລົງໄປເດີ ກິນຫຍັງກໍຕາມ ກິນເຂົ້າກິນລົງໄປ ຄົນເຮົາຫຍ້ຳລົງໄປ ມັນຕົກໃສ່ກະເພາະ ກະເພາະມັນຊິບົດໄດ້ຕ່າງໆ ຍ້ອນຕັບ ຕັບມັນກໍທຳງານຄືຜະລິດນ້ຳບີ ແລ້ວມັນກໍບີບນ້ຳບີລົງ ໃຫ້ກະເພາະຊ່ວຍມັນຫຼອມ ກະດູກໜາໆ ມັນກໍຍັງຫຼອມຢູ່. ນ້ຳບີຊ່ອຍ ຄືບອກເວລາເຮົາເມົາ ເຮົາຮາກມັນຈະຂົມ ຂົມນ້ຳບີເດີ ບີຈາກທີ່ວ່າມັນຢູ່ໃນກະເພາະນີ້ ມັນຊ່ອຍໃນການນີ້. ບັດພໍມັນບົດຮຽບຮ້ອຍແລ້ວ ມັນແບ່ງເປັນສອງໄສ້ ມັນມີໄສ້ແກ່ກັບໄສ້ອ່ອນ. ບັດໄສ້ແກ່ມັນອອກມາເປັນຂີ້ ເວົ້າຕົງໆເທື່ອ ເຫັນບໍ່? ອອກມາເປັນຂີ້ ໄສ້ແກ່. ບັດໄສ້ອ່ອນນີ້ຄືຂອງດີ ທີ່ມັນຈະໄປລ້ຽງ ມັນຕ້ອງໄປໄຫຼໄປໄສ້ອ່ອນ. ບັດພໍໄສ້ອ່ອນປຸບ ບັດນີ້ຜະໜັງລຳໄສ້ອ່ອນນີ້ນະ ມັນເປັນຄືເປັນຟອງ ເປັນຟອງ ມັນດູດຂອງກິນເຂົ້າເລືອດນະ. ສະນັ້ນ ຖ້າວ່າລຳໄສ້ເຈົ້າເປື້ອນ ມັນບໍ່ສະອາດ ມັນດູດຜິດຄິວ ມັນຊິກິນຂີ້ເຈົ້າຂອງ ມັນເຮັດໃຫ້ເຮົາປາກເໝັນ ເຮັດໃຫ້ເຮົາເຈັບຫົວຂ້າງດຽວ ມັນເຮັດໃຫ້ເຮົາແບບວ່າ ນັ່ງຢູ່ຊື່ຕາເຫຼືອງ ນັ່ງຢູ່ຊື່ເຫງົານອນຢູ່ ຕື່ນສວຍກໍຍັງເຫງົານອນ ເຄີຍເປັນບໍ່? ນັ້ນແຫຼະ ເອີ້ນວ່າບັນຫາລຳໄສ້ເຈົ້າຫຼາຍ ລຳໄສ້ນ້ອຍຫຼາຍ. ສະນັ້ນ ວິທີເຮັດຈັ່ງໃດໃຫ້ລຳໄສ້ມັນສະອາດ? ວິທີໜຶ່ງ ແບບທຳມະຊາດຈັ່ງໃດ? ກິນໝາກໄມ້ຫຼາຍໆ ກິນຜັກຫຼາຍໆ ແລ້ວມັນຊິລ້າງລຳໄສ້ເອງ. ແບບທີສອງ ຊື້ດີທັອກໃນຕະຫຼາດມາກິນ ເຮົາມັນບໍ່ຊື້ດອກເນາະ. ແບບທີສາມ ກິນນ້ຳອຸ່ນ ເຫັນບໍ່? ສະນັ້ນເຂົາຈຶ່ງເຮັດເປັນປະເພດນະ ເປັນຫຍັງ? ໃຫ້ມັນລ້າງລຳໄສ້ ຍາມມື້ເຊົ້າເຮົາກິນແລ້ວ ລ້າງລຳໄສ້ໄດ້ດີ ບໍ່ເກີນສອງສາມມື້ ລຳໄສ້ມັນໄດ້ດີ ເລືອດນີ້ມັນຊິດູດອາຫານທີ່ເຮົາກິນໄປລ້ຽງຮ່າງກາຍຢ່າງໄວ ຄວາມໝາຍນະ. ນີ້ຄືຫຼັກການເຂົາຈະເຮັດກາເຟໂຕນີ້ເດີ. ຖ້າກິນຍາມມື້ເຊົ້າ ໝາຍຄວາມວ່າ ຖ້າເຮົາເປັນໂລກກະເພາະ ກິນເຂົ້າແລ້ວຈັ່ງກິນ ຖ້າເປັນໂລກກະເພາະນະ. ຖ້າສະມັນຊິຈຸກເດ້ ເພາະວ່າມັນຕ້ອງ ພວກນີ້ສະໝຸນໄພ ກິນສະໝຸນໄພຫຍັງກໍຕາມ ກິນໄປປຶບ ມັນຊິໄລ່ຕົວເກົ່າອອກເດີ ໄລ່ອອກທາງເຫື່ອ ໄລ່ອອກທາງຕາ ໄລ່ອອກທາງຫູ ໄລ່ອອກທາງຖ່າຍ ໄລ່ອອກທາງຍ່ຽວ ມັນຊິໄລ່ອັນເກົ່າອອກ ແບບໝໍຜີໄລ່ຜີປອບນີ້ນະ ມັນແລ່ນໄປນີ້ແລ່ນມານີ້ ໝໍກໍຕ້ອງໄລ່ອອກເນາະ. ນັ້ນ ຄັນຢາຫຼວງກໍບໍ່ແມ່ນໄດ້ມັດໄວ້ ມັດໄວ້ນະ ບີບໃຫ້ມັນລົງ ຕ່າງກັນ. ບັດຜູ້ສະໝຸນໄພມັນໄລ່ອອກ ສະນັ້ນ ໃຜຕາມົວຕາແສບ ກິນໄປປຶບ ມື້ອື່ນມື້ຊິຕາພຸ ມັນໄລ່ມາທາງໃດພຸ ມັນຖືກເດີ. ກິນປຶບຖ່າຍຈາກແກ້ ລຳໄສ້ຈະບໍ່ດີ ຖືກ. ບາງຄົນໄປຖາມໝູ່ ຈະໄປ ຂ້ອຍກິນ ກິນຕາພຸ ອ້າຍ ບໍ່ດີ ຈະເກັບໄວ້ຫຍັງຂີ້ຕາເນາະ ເອົາໄວ້ຫຍັງຂີ້ຕາ ຄວາມໝາຍນະ ມັນຕ້ອງໄລ່ ມັນຕ້ອງພຸ ມັນຕ້ອງໄລ່ ເພາະວ່າຈະມີເປື້ອນທາງໃນ ມັນຕ້ອງຂັບອອກ ຄືທໍ່ເຮົານີ້ນະ ທໍ່ເຮົາໄລ່ ທໍ່ນ້ຳປະປາ ເຈົ້າຊິເຮັດໃໝ່ ມັນຕ້ອງໄລ່ເກົ່າຖິ້ມດອກ ບັດນ້ຳໃໝ່ມາ ນ້ຳດຳມັນກໍຕ້ອງອອກດອກ ກໍຕ້ອງມັນອອກບາດນີ້ ເອີຍ ບໍ່ດີ ໃສ່ວ່ານ້ຳຂາວ ບໍ່ຂາວ ມັນກໍຕົວນັ້ນອອກມາ ມັນຈະຂາວຕົວະ ແມ່ນບໍ່ ແມ່ນບໍ່? ເພິ່ນບັດ ອ້າຍ ບໍ່ກິນແດ່ ບໍ່ໄດ້ ດຳພຸ້ນ ຫັ້ນນະ. ຄັນລຳໄສ້ເຈົ້າບໍ່ດີ ມັນຊິຂັບເດີ. ຄັນລຳໄສ້ອ່ອນເຈົ້າບໍ່ດີປຶບ ມັນຊິຖ່າຍດູກ່ອນສອງສາມມື້ ຄວາມໝາຍຫັ້ນນະ ແລ້ວມັນຊິດຳ ແລ້ວມັນກໍເປັນຂອງແຊບ. ອັນນີ້ ນີ້ ຫຼັກການຊະນະ ຢູ່ໃນນີ້ມັນມີສະໝຸນໄພເດີ ມັນຊິບຳລຸງລະບົບເລືອດ ມັນຊິມີໂຕຖັງເຊົາໜ້າໜອນ ມີອັລຟາຟາ ມີເຫັດລິນຈີແດງ ລະບົບປະສາດ ມັນກໍບຳລຸງດ້ວຍໂສມສະກັດ ແລ້ວກໍສານສະກັດຈາກແອັບເປິ້ນ ເຫັນບໍ່ ຕົວນີ້ນະ. ສາມ ພວກລະບົບຮອร์ໂມນ ມັນມີກະຊາຍດຳ ມັນມີຕັງກຸຍ ພວກດູແລ ພວກຄວບຄຸມເບົາຫວານ ແນະນຳໄດ້ເດີ ພວກມັນມີເຈຍໂກລານ ມີພູຄາວ ມີຕົວ ມັນມີຫຼາຍ 30 ກວ່າຊະນິດໄດ້. ສະນັ້ນ ຜູ້ໃດມີບັນຫາເລື່ອງໂຕເອງເດີ ບໍ່ວ່າຈະເປັນພວກມີບັນຫາເລື່ອງເຈັບຫົວຂ້າງໜຶ່ງ ລະບົບປະສາດບໍ່ດີ ມັນບໍ່ມີສະໝອງໄດ້ ຖ່າຍຜິດປົກກະຕິ ຖ່າຍລິດທະຍອດ ມັນກໍຊ່ອຍໄດ້ເດີ. ຊ່ວຍລົດໄຂມັນໃນຮ່າງກາຍ ພວກນອນບໍ່ຄ່ອຍຫຼັບ ແກ້ໄດ້ ເມື່ອຍຕາມຕົນຕາມໂຕກໍແກ້ໄດ້ ໂຕນີ້ເປັນຕົວຫຼັກນີ້ເດີ. ສະນັ້ນ ຜູ້ໃດກິນນະ ມັນຈະລົດຄວາມສ່ຽງຕໍ່ການເປັນໜິ້ວນຳ ລົດຄວາມຄຽດ ບໍ່ແມ່ນຄຽດໃຫ້ຜົວບໍ່ນຳໃສ່ເດີ ຄວາມຄຽດໝາຍຄວາມວ່າ ລົດຄວາມຄຽດ ຫາເງິນກິນກາເຟເອງ ໂດນກວ່າເກົ່າ ເພິ່ນວ່າ ເມື່ອ ເພາະວ່າຄຽດກໍຄື ເອີ້ນແນວບ້ານເຮົາວ່າຊຶມເສົ້າຫັ້ນນະ ເພິ່ນນະ ບໍ່ແມ່ນຄຽດໃຫ້ຜົວ ຄຽດໃຫ້ຜົວບໍ່ນຳໃສ່ເດ້ເນາະ. ລົດຄວາມສ່ຽງໂລກເບົາຫວານ ກະຕຸ້ນຄວາມຈຳ ລົດໂອກາດເປັນປະດົງຕ່າງໆ ມັນຖືກດ້ວຍນີ້ ບຳລຸງສາຍຕາ ບຳລຸງສະໝອງ ມັນລວມໃນອັນດຽວ. ແຕ່ຖ້າເປັນໂລກໃນຕາ ໄປໂຮງໝໍກ່ອນ ຢ້ານມັນມີຫຍັງຂ້າງໃນ ຖ້າມັນມີເຊື້ອຕ້ອງໃຫ້ໝໍປົວ ເຂົ້າມາ ຖ້າອອກມາໝໍວ່າໂອເຄ ໄປປົວຢູ່ເຮືອນໄດ້ ຝ້າເປັນໂລກ ບໍ່ມີຫຍັງດອກ ເຂົ້າມາ ໄປໃຫ້ໄປໂຮງໝໍກ່ອນເດີ ເພິ່ນຕ້ອງແບ່ງໃຫ້ອອກ ຄືຂ້າພະເຈົ້າເລົ່າໃຫ້ຟັງມື້ກີ້ນີ້. ນີ້ຄືຫຼັກການ ຖ້າໄວໜຸ່ມກິນ ໄວໜຸ່ມໄວເຖົ້າບໍ່ເປັນຫຍັງ ເອົາໄວໜຸ່ມເປັນຕົວຕັ້ງ. ເປັນຫຍັງສາວໆຈຶ່ງກິນຫຼາຍ ເຂົາຕາບໍ່ດີບໍ? ບໍ່ແມ່ນ ບໍ່ແມ່ນ ໂອ້ຍ ອົກຫັກຫຼາຍ ມັກໃຜກໍຜິດຄົນ ຕາບໍ່ດີ ບໍ່ແມ່ນ ສະນັ້ນຄົນອ່ານໄດ້ເດີ. ຕົວນີ້ໝາຍຄວາມວ່າ ເວລາເຈົ້າເມົາເຫຼົ້າເມົາເບຍ ຄົນລາວເຮົາອາຍຸສ່ຳນີ້ເມົາດຸເນາະ ສະໄໝນີ້ ເມົາເຫຼົ້າເມົາເບຍ ເມົາທຸກຄືນ ປາຕີ້ສັງສັນ ເມົາມາແລ້ວ ເຈົ້າຊົງກິນເດີ 10 ນາທີ ໂຕເຫຼົ້າອອກໃນເຫື່ອເບິດ ອອກເຫື່ອເບິດ ເຂົາອອກຈາກຕັບພ້ອມ ບໍ່ໃຫ້ມີເຄມີຄ້າງ. ໂຕນີ້ນະ ເມົາໆນີ້ມານັ່ງໂລດ ຊົງກິນ 10 ນາທີ ສ່ວງໂລດ. ໂຕນີ້ເດີ ຂໍ້ໜຶ່ງນີ້ ໄວລຸ້ນເຂົາກິນກັນ ມັນເປັນຢາຂັບ ຄືເອີ້ນວ່າຄ້າຍໆກັບຮາງຈືດຫັ້ນນະ ຄ້າຍໆກັບຮາງຈືດຫັ້ນນະ ຈືດເບຍ ຈືດເຫຼົ້ານະ ມັນຈືດເດ້ນະ. ແຕ່ວ່າເມົາມາແລ້ວລອງກິນເບິ່ງ ອັນນີ້ທົດສອບມາແຕ່ລະຄົນ ແຕ່ລະຄົນ ຕໍ່ສົງການນີ້ທົດສອບເບິ່ງແຕ່ລະຄົນ ທີ່ບໍ່ເຖິງ 10 ດອກ ເວົ້າສູງໄວ້ ປະມານ 5 ນາທີເຫັນຜົນ ມັນຊິຂັບອອກໃນເຫື່ອຕ່າງໆໄດ້ພໍ ບໍ່ເມື່ອຍເດີພວກນີ້. ນີ້ຄືອາຈານບຸນເກີດ ເມືອງຮ່ວງເນາະ ສິລະປິນແຫ່ງຊາດເຮົາ ອັນນີ້ກໍເປັນພຣີເຊັນເຕີເຮົາໄດ໋ນີ້ ເຮົາຈັດງານຢູ່ກະຊວງພຸ້ນນະ ອອກໂທລະທັດຕ່າງໆ ຈັກເທົ່າໃດກາເຟ ຄົນນີ້ເດີ ບໍ່ແມ່ນທຳມະດາເດີນະ ຂາຍດິບຂາຍດີມາຕະຫຼອດການ ນີ້ເດີ. ອັນນີ້ແມ່ນສ່ວນຂອງກາເຟ ຕອນຂ້າພະເຈົ້າເລີ່ມໃໝ່ໆ ຍັງໃສ່ແວ່ນຕາຢູ່ເດ້ ແຕ່ກີ້ເນາະ ສະໄໝແຕ່ກີ້ນີ້ ແຕ່ກີ້ໃສ່ແວ່ນຕາຢູ່ ອັນນີ້ວ່າ 3 ປີຫຼັງເນາະ ແຕ່ເລີ່ມກາເຟ ກາເຟເຮົາໄດ້ລາງວັນຄຸນນະພາບຈາກຕ່າງປະເທດ ມີ ອຢ ຈາກສາທາລະນະສຸກ ສປປ ລາວ ເຮົາຖືກຕ້ອງຕາມກົດໝາຍທຸກຢ່າງ. ຂ້າພະເຈົ້າກໍຟື້ນເຈົ້າຂອງຈາກຕົງນີ້ ຈາກການແພ້ແສງຕົວນີ້ແຫຼະ. ແຕ່ກ່ອນກໍມີແຕ່ໃສ່ແວ່ນຈັ່ງຊີ້ ຂັບລົດໃສ່ແວ່ນ ເຮັດງານໃສ່ແວ່ນ ແຕ່ຕອນເອົາກາເຟມາໃໝ່ໆ ຍັງບໍ່ໃສ່ແວ່ນຢູ່ ແລ້ວກໍກິນ ແລ້ວກໍກິນ ກິນ ແລ້ວກິນ ບັດກິນດົນໄປແລ້ວນະ 5-6 ເດືອນຜ່ານໄປ ມັນເຮັດໃຫ້ເຮົາແບບຢູ່ຈັ່ງຊີ້ ປະປົດໄດ້ ຄັນວ່າປົດມັນປວດຫົວ ປົດຊີ້ນະ. ບັດເຂົາໄປປະຊຸມຢູ່ຕ່າງປະເທດ ແລ້ວປົດໃນຍົນ ບັດນີ້ ບັດລົງຍົນລືມໂທລະສັບ ລືມນີ້ແວ່ນ ກໍເລີຍວ່າເປັນກາເຟລືມແວ່ນ. ແລ້ວກໍທີ່ຂຶ້ນໄປເອົາ ເຂົາບໍ່ໃຫ້ຂຶ້ນໄດ້ ລົງຍົນແລ້ວຫ້າມຂຶ້ນຄືນເດ້ ຖິ້ມເລີຍ. ຫຼັງຈາກນັ້ນຫັກດິບມາເລີຍ 3 ປີ ຈົນປັດຈຸບັນນີ້ຂັບລົດກາງຄືນໄດ້ເສີຍ. ຄືມັນປ່ຽນໄປ ແຕ່ຄົນເຖົ້າເຂົາຍັງເຫັນງ່າຍ ສ້ອມແຊມ ໃສ່ໄປແລ້ວຂີ້ຕາອອກ ມົວອອກ ຄືມັນເຮັດໃຫ້ຕາທີ່ແບບລົມພັດກັບເຄື່ອງ ມັນຊິແກ້ໄດ້. ເຈັບຫົວຂ້າງໜຶ່ງ ນອນບໍ່ຄ່ອຍຫຼັບຈັ່ງຊີ້ນະ ເມື່ອຍງ່າຍ ສັ່ນໆເຊັນໆ ອັນນີ້ກິນນີ້ເຫັນຜົນໄວເດີ. ມຶນວຽນຫົວງ່າຍຈັ່ງຊີ້ນະ ວຽນຫົວເປັນປະຈຳ ແຂນຂາກະຕຸກຕອນກາງຄືນນີ້ ຊ່ອຍໄດ້ໂຕນີ້ ກາເຟຂອງເຮົາເດີ YM Coffee Go ທ່ານກິນໂລດ ໂຕນີ້ຄືເຫັນຜົນໄວມາກໆເລີຍເນາະ ໂຕນີ້ນີ້. ສະນັ້ນ ມາເບິ່ງຕໍ່ມາ ໂຕນີ້ບາງຄົນວ່າ ຂ້ອຍບໍ່ຢາກກິນກາເຟນະ ໂຕນີ້ເດີ ໂຕນີ້ມີສະໝຸນໄພຫຼາຍເໝືອນກັນເນາະ ໂຕນີ້ລົດເບົາຫວານໄດ້ ປວດຄໍ ປວດເຂົ່າ ປວດແຂ້ງ ປວດຂາເດີ. ຜູ້ໃດມຶນຕາມມືຕາມຕີນ ນິ້ວລັອກຊີ້ ເສັ້ນເອັນຕຶງຊີ້ນະ ບຳລຸງລະບົບປະສາດ ບຳລຸງຮ່າງກາຍ ເຂົ່າເສື່ອມ ຄໍເສື່ອມ ກອກໆແກກໆເດີ ເສັ້ນເອັນຕຶງ ຊາຕາມມືຕາມຕີນ ໂຕນີ້ມັນຊ່ອຍໄດ້. ພວກຄັນແມ່ຍິງກິນ ມັນສາມາດຊ່ອຍພວກຂັບປະຈຳເດືອນທີ່ຄ້າງໄວ້ກໍມີ. ໂຕນີ້ມັນເປັນຢາລວມ ໂຕນີ້ເປັນຂວດເດ້ນີ້. ສະນັ້ນຄົນທີ່ກິນໄດ້ ສາມາດກິນເລີຍ. ຜູ້ໃດມີອາການເລື່ອງຍ່ຽວກະປິດກະປອຍນະ ເລີ່ມມີອາການເລີ່ມຕົ້ນຈັ່ງຊີ້ນະ ແມ່ນກໍກິນໄດ້ເລີຍເນາະ. ບາງຄົນຍ່ຽວກະປິດກະປອຍ ຍ່ຽວບໍ່ສຸດຈັ່ງຊີ້ນະ ໂຕນີ້ລະການປັດສະວະບໍ່ຢູ່ ເຈັບຫຼັງ ສັນຫຼັງ ບາງຄົນຍ່ຽວປ່ຽນສີຈັ່ງຊີ້ນະ ຄັນປ່ອຍໄວ້ມັນຊິບວມເລີຍ ບວມໄວ້ກໍບວມ ບວມແລ້ວກໍບັກໄຂ່ຫຼັງມີບັນຫາ ແລ້ວກໍປະດົງມາ ປະດົງມາຈາກໃສ? ມາຈາກເຮົາມີບັນຫາເລື່ອງບັກໄຂ່ຫຼັງເຮົາທຳງານຜິດປົກກະຕິ ມັນເສື່ອມຖອຍ ປະດົງມາ ເພາະວ່າບັກໄຂ່ຫຼັງເປັນຕົວຂັບເດ້ ເປັນຕົວຂັບຂອງເສຍອອກຈາກເຫື່ອ ເຂົ້າໃຈເສຍບັກໄຂ່ຫຼັງນະ ບັກໄຂ່ຫຼັງເດີ ບໍ່ແມ່ນເອົາມີໄວ້ຊື່ໆເດ້ ມັນຂັບຂອງເສຍອອກຈາກເຫື່ອ ກັບກົບຢູຣິກອອກຈາກເຫື່ອເດ້. ບາດນີ້ຖ້າມັນຂັບບໍ່ໄດ້ ມັນຊິຄ້າງໃນຂໍ້ ຄ້າງໃນຂໍ້ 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 ຄ້າງໃນຂໍ້. ພວກນີ້ກິນຫຍັງ ກິນຫອຍບໍ່ໄດ້ ກິນຜັກຂາບໍ່ໄດ້ ກິນຊີ້ນງົວບໍ່ໄດ້ ກິນໄປຂຶ້ນໂລດ. ເປັນຫຍັງ? ບາງຄົນ ໂອ້ຍ ມັນຫອຍ ມັນຊິກິນໄດ້ເນາະ ມັນຍ່າງຊ້າ ມັນກໍຜິດແລ້ວ. ກິນໜໍ່ໄມ້ ມັນກໍເຈັບ ເອີຍ ມັນແຫຼບ ແຫຼບນີ້ ຢຳຈົນມົນບໍ່ແຫ້ງ. ຄວາມໝາຍກໍຄືເປັນຫຍັງມັນຈະຂຶ້ນ? ມັນມີກົດຢູຣິກໃນຫັ້ນ. ກິນໄປປຶບ ຖ້າບັກໄຂ່ຫຼັງເຈົ້າອ່ອນແອ ມັນຂັບບໍ່ໄດ້ ມັນກໍໄຂ່ເຂົ້າໄປນະ. ເພາະວ່າປົກກະຕິແລ້ວ ຕົວມັນໄຂ່ນັ້ນນີ້ ມັນມີກົດຢູຣິກຢູ່ແລ້ວ ເຈົ້າກິນເພີ່ມກົດເຂົ້າໄປອີກ ມັນແຮ່ງໄຂ່ແມ່ນບໍ່ລະ? ຄວາມໝາຍຫັ້ນນະ ຫອຍກໍກົດຢູຣິກຫຼາຍ ຜັກຂາກໍແມ່ນ ຊີ້ນງົວ ຊີ້ນຄວາຍກໍແມ່ນເດີ ໃຫ້ເຂົ້າໃຈຊີ້ຊະ ໜໍ່ໄມ້ກໍແມ່ນເດີ. ຫັ້ນນະ ຄວາມໝາຍບໍ່ແມ່ນວ່າມັນແຫຼມມັນແທງ ເຈົ້າ ມັນບໍ່ແມ່ນຈັ່ງຊັ້ນເດ້ ໃຜຄິດນັ້ນແຫຼະເນາະ. ມັນຫຍ້ຳບໍ່ແຫ້ງ ມັນຊິແຫຼມໄດ້ຈັ່ງໃດ ຈົນມົດອຸຍໆເຂົ້າທ້ອງເລີຍ. ເອີ້ນວ່າມັນມີກົດຢູຣິກ ວ່າຊັ້ນຊະ ເຮົາຄິດເອົາເອງແລ້ວ. ຄັນມັນຄາຍຊີ້ແລ້ວ ແບບນີ້ນີ້ຕ້ອງຜ່າຕັດຢ່າງດຽວເດີ ບໍ່ສາມາດລົງໄດ້ ຄັນແບບນີ້ບໍ່ໄດ້ ມັນເກີນຢາທີ່ດູແລ. ພວກນີ້ມັນບໍ່ແມ່ນພະຍາດ ມັນເປັນຕົວເກີນຈາກຮ່າງກາຍໄຫຼລົງໄປຊື່ໆ. ສະນັ້ນ ມັນຕ້ອງປົວແຕ່ຕົ້ນກຳເນີດ ຄືປົວບັກໄຂ່ຫຼັງ. ສະນັ້ນ ຊຸມນີ້ເຮົາກິນຕົວນີ້ໄດ້ ມັນເປັນປະຈຳໄດ້ ຕົວນີ້ເດີ ມັນຊິຊ່ອຍ ຕົວນີ້ປ້ອງກັນໜ້ຽວບັກໄຂ່ຫຼັງ ເລືອດຈາງ ເລືອດຈາງກໍມາຈາກບັກໄຂ່ຫຼັງເຮົາບໍ່ດີ. ຫຼັງຈາກນັ້ນແລ້ວກໍເລີ່ມວິງວຽນศีສະ ເຜີໆມີລົມໃນຫ້ອງນ້ຳ ປາກປິດພ້ອມເນາະ ຕົວນີ້ເນາະ. ອັນນີ້ຄືສາເຫດເດ້. ຕໍ່ມາພວກກ້າມເນື້ອຜິດປົກກະຕິບໍ່ນີ້ ພວກນີ້ນະ ເຈັບກ້າມເນື້ອຕາມອາຍຸການ ອາຍຸ 40 ປີຂຶ້ນໄປ ຍົກໜັກບໍ່ໄດ້ຄືເກົ່າ ນອນກາງຄືນ ປູ້ ເຈັບປານໃດກໍຄືລົດໂລຢຽບ. ເຮົາຈິນຕະນາການໄປ ອັນນີ້ເດີ ຕົວນີ້ມັນຈະຄາຍກ້າມເນື້ອໄດ້ ຄາຍກ້າມເນື້ອໄດ້ເດີ ຄາຍຕະຄິວເນີ້ຍ ປວດແຂ້ງປວດຂາ ມັກນວດ ມຶນຊາ ແຕ່ຕົວນີ້ມັນຈະຊ່ອຍໄດ້ເດີ ຕົວນີ້ນີ້ເນາະ. ເອົາມາເບິ່ງລາຄາສິນຄ້າເນາະ ລາຄາສິນຄ້າເຮົານີ້ ກໍຄືຕົວນີ້ນີ້ ລາຄາຂາຍມັນ 350 ບາດ ຄັນໄລ່ເປັນເງິນກີບມັນກໍ 200,000 ຕົວນີ້ລາຄາຂາຍ ແຕ່ວ່າລາຄາສົ່ງເຮົາ 160,000 ເນາະ 160,000 ແຕ່ລາຄາເຮົາຂາຍລົງພື້ນທີ່ແມ່ນ 140,000 ແຕ່ເວລາເຮົາມາຂາຍເດີ ພໍ່ບ້ານ ເວລາຂາຍໃນສະຫະກອນແມ່ນ 150,000 ເດີ ບອກເຂົາ ບໍ່ແມ່ນ 140,000 ເດ້ 150,000 ຕົວນີ້ແມ່ນເວລາເຮົາມາເປີດຊື່ໆ ຂາຍແມ່ນ 150,000 ເພາະວ່າລາຄາສົ່ງມັນດີໆ ເປັນລ້ານລະ 160,000 ອະ ເຮົາມາຂາຍໃນສະຫະກອນ 150,000 ແຕ່ຜູ້ໃດເປັນສະມາຊິກກໍໄດ້ຊື້ລາຄານັ້ນຕະຫຼອດຊີວິດ ແຕ່ຄັນຊື້ຢູ່ນີ້ເຮົາໃຫ້ 140,000 ຊື້ 10 ແຖມໜຶ່ງ ຊື້ 10 ແຖມໜຶ່ງເດ້. ແຕ່ຄັນເປີດຕົວສະຫະກອນຈະບໍ່ໄດ້ ມັນຢູ່ 150,000 ມັນເປັນລາຄາຕ່າງກັນເນາະ ແຕ່ລາຄາເຂົາຂາຍໃນຫ້າງກໍຕ່າງຫາກ ຕົວນີ້ເດີ. ອັນນີ້ເຮົາໃຫ້ 140,000 ຊື້ 10 ແຖມໜຶ່ງ ຕົວນີ້ນີ້ແມ່ນເຮົາຂາຍອັນໜຶ່ງນີ້ 150,000 ເດ້ນີ້ ຄືກັນ ລາຄາສ່ຳກັນນີ້ ແຕ່ວ່າເຮົາໃຫ້ຕົວນີ້ ໃຫ້ແຕ່ກະປຸກລະ 100,000 ກິນກັບນ້ຳອຸ່ນເດີ ກິນເທື່ອລະຝາ ກິນກັບນ້ຳອຸ່ນ ກິນກັບນ້ຳອຸ່ນ ກິນໄດ້ເຖິງວ່າ 4-5 ວັນກິນ ເປັນຫຍັງ ອັນໜຶ່ງນີ້. ແຕ່ຄັນຕົວນີ້ມັນມີຫົກຂວດ ຫົກຂວດ ຊື້ໃສ່ກັນຄົນລະຂວດ ຄົນລະຂວດ ລະຂວດ ຊື້ຫ້າຂວດ ແຖມໃຫ້ຂວດໜຶ່ງ ກໍໄດ້ຄົນລະເດີ ປະມານ ໃຫ້ແຕ່ອັນລະ 100,000 ແຕ່ວ່າຫ້າຂວດແຖມອັນໜຶ່ງ. ຕົວນີ້ເປັນຢາ ຕົວນີ້ລະ ຕົວປົວ ຕົວໂຕ ຕົວນີ້ເນາະ. ສ່ວນປຸ໋ຍນີ້ທ່ານເນາະ ປຸ໋ຍນີ້ກໍຄືມັນມີປຸ໋ຍນ້ຳ ປຸ໋ຍເມັດ ຕົວນີ້ເປັນຫົວເຊື້ອເດີ ຫົວເຊື້ອຕົວນີ້ສາມາດແຊ່ລຳມັນໄດ້ ສາມາດເປັນເຖິງປຸ໋ຍເລັ່ງ ເປັນເຖິງປຸ໋ຍທຸກຢ່າງລວມໃນນີ້ເບິດໃນອັນດຽວ. ຕົວນີ້ໃນອັນດຽວເລີຍ ຢາກໃຫ້ມັນເປັນຫຍັງໄດ້ ຢາກໃຫ້ນາເປັນຈັ່ງໃດ ຕົວນີ້ໄດ້ເບິດເລີຍ ຢາກໃຫ້ພືດເປັນຫຍັງ ຕົວນີ້ໄດ້ເລີຍ ຕົວນີ້ທັນໃຈເນາະ. ຕົວນີ້ຫຼັງນີ້ແລ້ວ ມັນຈະມີສູດມັນບັດນີ້ ຖ້າສູດມັນຕົ້ນ ຫຼືສູດນາເຂົ້າຈັ່ງຊີ້ເດີ ມັນມີຕົວໜຶ່ງຝາແດງຕົວນີ້ເດ້ ຕົວນີ້ຄູ່ກັນ ຕົວນີ້ເອົາໄປພົ່ນໂລດ. ຖ້ານານີ້ຄູ່ນີ້ໄດ້ 4 ເຮັກຕາ ຖ້ານາ ຖ້າມັນຕົ້ນໄດ້ 2 ເຮັກຕາ. ເປັນຫຍັງ? ເພາະວ່າມັນຕົ້ນມັນສີດສາມເທື່ອ ສີ່ເທື່ອເດ້ ມັນຕົ້ນນະ ແຕ່ເຂົ້າສີດສອງເທື່ອພໍ. ຕົວນີ້ກໍຄືໄດ້ 4 ເຮັກຕາ ເຫັນເດີ ຕົວນີ້ເປັນເຖິງປຸ໋ຍເລັ່ງ ເປັນເຖິງປຸ໋ຍຫຍັງ ຕົວນີ້ໝົດເລີຍ. ຕົວນີ້ນີ້ປຸ໋ຍໝາກປຸ໋ຍຜົນ ແຕ່ເວລາເຮົາໃສ່ທຳອິດ ຊ່ວງເຮົາເລັ່ງນີ້ ເອົາຕົວນີ້ຢ່າງດຽວກໍໄດ້ເນາະ 5 ຊີຊີຕໍ່ນ້ຳ 1 ປີນະ 5 ຊີຊີພໍ ບໍ່ຕ້ອງໃສ່ຫຼາຍຕົວນີ້. ແຕ່ຄັນມັນຕົ້ນເອົາແຊ່ກ່ອນ ຕໍ່ນ້ຳ 18 ລິດ ຫຼື 20 ລິດກໍໄດ້ນີ້ ໂຕນີ້ໄດ້ເລີຍ ໂຕນີ້ເດີ. ໂຕນີ້ນີ້ແມ່ນເຮົາສາມາດທີ່ຈະແຊ່ໄດ້ເລີຍ ແຊ່ 5 ຊີຊີຕໍ່ນ້ຳ 1 ຟຸຍ ແລ້ວກໍແຊ່ 30 ນາທີ ເອົາໄປປູກໃສ່ມັນຕົ້ນ ປູກໆ ບັດນີ້ມັນໄດ້ 1 ເດືອນປຶບ ເອົາມັນນີ້ສີດນີ້ ໂຕມັນເປັນໃບແຜ່ມັນ ສີດໂລດ. ແມ່ນ ພົ່ນບາງໆໄປໂລດ ແລ້ວມັນຊິເຫັນຜົນນີ້ຊັດເຈນໂລດ ມັນແຕກໄວ. ໂຕນີ້ມັນເປັນຢາຂອງມັນຕົ້ນໂດຍສະເພາະ. ຄັນເຮັດກັບເຂົ້າກໍຄູ່ນີ້ ມັນຕົ້ນກໍຄູ່ນີ້ ງ່າຍໆເລີຍ. ສ່ວນປຸຍເມັດ ຖ້າເຮົາຊິໃສ່ມັນຕົ້ນ ໃສ່ແຕ່ບ່ອນໃດມັນເນົ່າ ບ່ອນເຄີຍເນົ່າປີກາຍນີ້ ດິນມັນມີເຊື້ອລາເປັນພະຍາດ ເອົາໂຕນີ້ໄປແກ້ເດ້ ແກ້ເຊື້ອລາ ມັນເອົາປຸຍໂຕນັ້ນ ເປັນຕົວລາ. ຖ້າເຮົາແຊ່ກ່ອນປູກ ມັນຊິເຮັດໃຫ້ຮາກມັນແຕກ ມັນພ້ອມ ມັນຊິເຮັດໃຫ້ປ້ອງກັນພະຍາດຕ່າງໆ ທີ່ມັນຈະເກີດຂຶ້ນຕອນມັນໃຫຍ່ເນາະ. ໂຕນີ້ເດີ ມັນເປັນວັກຊີນປ້ອງກັນໄດ້ ໂຕນີ້ເປັນແນວນັ້ນເນາະ. ສ່ວນໂຕນີ້ລາຄາມັນນີ້ ລາຄາມັນ ຄັນລາຄາມັນເອງຈິງໆ ມັນກໍຢາກສູງແດ່ເດີ ມາຖືກ 1 ລ້ານປາຍ ລ້ານປາຍ. ແຕ່ວ່າເຮົາຂາຍ ເອົາງ່າຍຊະ ຕອນນີ້ເຮົາຂາຍໃນນາມຂອງສະຫະກອນ ເຮົາຂາຍໃຫ້ກໍຄື ເຮົາຂາຍໃຫ້ອັນໜຶ່ງນີ້ 1,500 ບາດ ກໍຄືມັນລ້ານນິດໜຶ່ງ ແຕ່ວ່າເຮົາເອົາແຕ່ລ້ານດຽວ ແຕ່ວ່າເຮົາແຖມໂຕນີ້ລາຄາ 650,000 ຟຣີ ແຖມໂຕນີ້ ໂຕນີ້ຟຣີ. ເຮົາມາລອງໄລ່ເບິ່ງ ປຽບທຽບກັບປຸຍເຄມີເຮົາໃສ່ ຄັນນາໄດ້ 4 ເຮັກຕາ ບາງໄລ່ປຸຍອື່ນເບິ່ງຫັ້ນ ເຮົາກໍເສຍເງິນຊື້ກັນ ເຮັກຕາໜຶ່ງນີ້ ຖ້າຕາມກົດຂອງເຂົານີ້ ເຮົາຕ້ອງໃສ່ຢູ່ຫົກກະສອບ ເຮັກຕາໜຶ່ງຫົກກະສອບ ແມ່ນບໍ່? 4 ເຮັກຕາຄູນ ຫົກສີ່ 24 24 ກະສອບເດ້. ອັນນີ້ບອກຖືວ່າຖ້າໃສ່ຕົວດຽວບໍ່ທັນໄດ້ ບັດລາຄາເທົ່າໃດບໍ່ຄູນເອົາບັດນີ້ ອັນນີ້ລ້ານດຽວ 4 ເຮັກຕາ. ເນາະ ທ່ານເວົ້າເຖິງວ່າຂອງເຮົາເນັ້ນ ເນັ້ນປະຢັດປຸຍອື່ນລົງ ເພາະວ່າຄັນຊິຂາຍຄືປຸຍອື່ນເຮົາບໍ່ຂາຍດອກ ມັນແຂ່ງກັນຫຼາຍໂພດ ການກໍວ່າຄັກ ການນີ້ກໍວ່າຄັກ ເຮົາຊິເນັ້ນວິທີວ່າເຮັດຈັ່ງໃດໃຫ້ມັນໄດ້ສູດເໝືອນກັນ ແຕ່ວ່າໃຫ້ເຮົາໃຊ້ມັນໜ້ອຍລົງ. ນີ້ຄືສິ່ງທີ່ເຮົາເຮັດມາ ວ່າຊັ້ນຊະ. ຄັນຊິເວົ້າແຂ່ງກັນບໍ່ອຶດດອກເນາະ ເຮົາເມືອມື້ອື່ນມາມັນກໍຂາດໄປອີກ ມັນຂາດບໍ່ໄດ້ເທື່ອ. ມັນເປັນອັນນັ້ນ ຄືວ່າເນັ້ນເຮົາປະຢັດເງິນລົງ ໃນປະລິມານ ໃນເນື້ອທີ່ທີ່ຫຼາຍ ວ່າຊັ້ນຊະ. ໂຕນີ້ແມ່ນເຮົາຂາຍເດີ ເອົາແຕ່ລ້ານກີບ ແຖມເທື່ອໜຶ່ງ ປຸຍເມັດນີ້ 650,000 ເນາະ ລາຄາຂາຍປາກຊ່ອງ 700,000 ອັນນີ້ແມ່ນລາຄາເປີດ 650,000. ໂຕນີ້ປຸຍນ້ຳກັບປຸຍເມັດເທົ່າກັນ ເທົ່າກັນ 50 ກິໂລ ໂຕນີ້ເດີ. ໂອເຄ ມີໃຜຖາມອີກບໍ່? ຖາມໄດ້ ຫຍໍ້ໆສັ້ນໆໄດ້ນີ້ ຂະໜາດສັ້ນ ຍາວນຳຝົນຊື່ດອກ ບໍ່ຢາກໃຫ້ເຮົາປຽກເມືອ. ຖາມບໍ່ມີ. ບັດນີ້ເວົ້າເຖິງໂຄງການສະຫະກອນເນາະ ໂຄງການສະຫະກອນຕອນນີ້ໝາຍຄວາມວ່າ ເຮົາເປັນສະມາຊິກ ໝາຍຄວາມວ່າເຮົາຊື້ສິນຄ້ານີ້ແຫຼະ ບໍ່ມີຫຍັງດອກ ຊື້ສິນຄ້າກໍເປັນສະມາຊິກ ເຮົາຊື້ຢູ່ແລ້ວວ່າຊັ້ນຊະ ຕາມເຮົາຊື້ແລ້ວຈົດຊື່ນາມສະກຸນເບີໂທໄວ້ນຳທາງບໍລິສັດ ແລະ ທາງພໍ່ບ້ານເພິ່ນເນາະ ເພາະວ່າດຽວພໍ່ບ້ານເພາະວ່າເປັນຫົວໜ່ວຍ ບັດເຮົາຊິມາສ່ວນຕົວ ມາລົມກັນ ເພາະວາງແຜນກໍໂອເຄ ມັນຊິມີເອກະສານໃຫ້ເຮົາເຊັນຕາມບໍລິສັດເດ້ ແລ້ວກໍມີໃບຢັ້ງຢືນຕ່າງໆ ໃຫ້ເຮົາໄດ້ເປັນ. ຫຼັງຈາກແລ້ວ ເຂົາຈັ່ງວ່າຜູ້ໃດທີ່ເປັນສະມາຊິກແລ້ວ ເຂົາຈະເອີ້ນມາລົມ ວ່າຊິບອກວ່າເຮັດຈັ່ງໃດ ຊື້ຈັ່ງໃດ ອັນນີ້ຈັ່ງໃດ ຈັ່ງໃດ ເຂົາກໍມີເອກະສານໃຫ້ເພິ່ນນະ ມັນກໍງ່າຍ. ຊິຊື້ລອບໜ້າຈັ່ງໃດ ຈັ່ງໃດ ເຂົາກໍບອກກັນ ຊິເງິນຊິກັບຄືນຈັ່ງໃດ ອັນນີ້ລາຍລະອຽດເພີ່ມເຕີມເຂົ້າໄປ. ເຮົາຊື້ຢູ່ແລ້ວເນາະ ສະນັ້ນເຮົານຳດ້ວຍສິນຄ້າຂອງເຮົາ ແຕ່ວ່າຕາມດ້ວຍສິນຄ້າຂອງມາມ່າ ບັກບອກ ເປັບຊີ ໂຄລາ ມາຕ່າງໆເພີ່ມເຕີມ. ອັນນີ້ຄືພາບລວມປະມານນີ້. ເອົ້າ ມີຫຍັງຖາມບໍ່? ພໍ່ບ້ານມີຫຍັງຖາມບໍ່? ຖາມບໍ່? ຖາມໄດ້. ຄັນຊິຊື້ກາເຟກໍຈົດຊື່ເປັນສະມາຊິກເລີຍ. ຊື້ອັນໜຶ່ງກໍໄດ້ 140,000 ເຮົາກໍໃຫ້ເພິ່ນເລີຍ ບໍ່ມີຊິຍາກເດ້. ຄັນຄົບ 10 ເຮົາກໍແຖມໃຫ້ອີກໜຶ່ງ. ຊື້ຮອດ 10 ຫໍ່ ເອົາ ແລ້ວມອບໃຫ້ທາງພໍ່ໝອນເພິ່ນຊື້ເພີ່ມເຕີມກໍແລ້ວກັນ. ແຖມຫໍ່ໜຶ່ງໃຫຍ່ ມັນຊື້ລວມກັນເບິດ ໃຫ້ໄດ້ 10 ຫໍ່ນີ້. ເອົາ ຜ່ານການໃຫ້ຂໍ້ມູນເນາະ ເປັນຈັ່ງໃດ ທາງນາຍບ້ານ ທາງບ້ານເຮົາ ທັງພີ່ທັງນ້ອງ ເຂົ້າໃຈສ່ຳໃດເນາະ? ເອົາ ລອງເບິ່ງເນາະ ເພາະວ່າເພິ່ນມາຮອດເຖິງທີ່ສຸດແລ້ວ ກໍລອງເບິ່ງ.